ສະບາຍດີ Good morning. Hello everyone. ສະຫວັດດີຄັບ. ເຊົ້າວັນນີ້ພວກເຮົາກໍຢູ່ສວນ. ໂອ້ ນີ້ມັນກ້ອງຖ່າຍໄວ້ນີ້ລະ. ໂອ້ ວ້າວ ມັນເບິ່ງເຮົາ. ຂ້າງໃນມັນຊິຢູ່ບົກ ໝາກມັນຢູ່ນ້ຳ ແຕ່ມັນຫຼາຍແລ້ວຕິ. ອັນນີ້ຊື້ອັນ ອີ່ໝາກແປງໃໝ່ທີ່ມາ ມີກ້ອງວົງຈອນປິດຢູ່ໃນເບິ່ງ. ແຊບບໍ່ລະ? ແຊບ. ແຊບບໍ່ ແຊບບໍ່ ໝາກລາວນີ້ນະ. ແຊບໝົດເລີຍໝາກ. ກໍແຊບໝົດຢູ່ນະ. ຄັກເລີຍ. ຊາລາເປົານະແຊບ ແປ້ງມັນ. ໄປເພາະໂລກ ເລາະ ເລາະ ໄປນ້ອງ ໂອ້ ດອກມັນກໍຫອມເປັນຜັກແພວ. ຫອມຫວາ? ກອງນີ້ກັບມືກອງເລີຍ. ດອກມັນກໍຫອມເປັນຜັກແພວ. ດອກຜັກແພວເພິ່ນນະ. ໂອ້ຍ ບໍ່ເຄີຍເຫັນດອກມັນ. ບໍ່ ຢູ່ພຸ້ນມັນບໍ່ເຫັນອີ່ຫຼີ ຕອນມັນໜາວແລ້ວມັນບໍ່ເຫັນດອກມັນຈັກເທື່ອ. ແມ່ນ. ອັນນີ້ຕະກີ້ເຮັດຊື້ມະເຂືອ ເຮົານຳບາດເຕັບຫູ ແຕ່ມັນມີອີເຫັດໂລກ. ນີ້ແມ່ນສວນຂອງທ່ານເຂັມເພັດ ເຈົ້າຂອງບ້ານພັກ ເພິ່ນພາມາຫຼິ້ນສວນມື້ນີ້ ກ່ອນຈະເດີນທາງໄປວັງວຽງ. ພວກເຮົາມາຫຼິ້ນສວນ. ໄປທາງນີ້ອະ ໄປຫາແລ້ວກໍໄປ ໄປຫາແລ້ວກໍໄປ. ເອົາມາກອງນີ້ ມະພ້າວອັນນີ້ ປີໜຶ່ງນີ້ເພາະ. ໂອ້ ຢູ່ຊ່ວຍນອນຢູ່ນີ້. ໂອ້ ໄດ້ຈັກເດືອນແລ້ວນະ? 3 ເດືອນ. ຈະຊັວ. ຕອນນັ້ນມັນກໍຈະນອນຢູ່ລຸ່ມ ມັນຍັງບໍ່ເຫັນຄົນ. ມັນມີຂຶ້ນມາເຖິງ ໂອ້ຍ ນອນເຖິງ ມັນແມ່ ມັນ ອັນນີ້ມັນຫຍ້າທີ່ນອນນີ້ ໂດຍ. ອັນນີ້ມັນດ່າງ ໂດຍ ມັນດ່າງແລ້ວເນາະ. ຫຍ້າອັນນີ້ອັນນັ້ນເດ້ ຫຍ້າຍຸບ ຫຍ້າຍຸບບໍ່? ນີ້ ຂີ້ຂຽດ ຕອນລະມັນຂຽດໂລດ. ມືກ້ອງມາ ເອົ້າ ໝາກຫຸ່ງນີ້ຄືກ້ານດຳ. ອ້າວ ເອີ ໝາກຫຸ່ງມັນຄືກ້ານດຳຊັ້ນນະ. ໂດຍ. ມັນຍັງເປັນກ້ານດຳ ໝາກຫຸ່ງທຳມະດາກ້ານບໍ່ດຳນະ. ແປກອະ. ເອີ ມັນພັນຫຍັງ? ຍັງວ່າຊື້ມາແລ້ວກໍບໍ່ຮູ້ວ່າມັນພັນຫຍັງ. ທຳມະດາມັນກ້ານມັນຂຽວໆເນາະ ນີ້. ໃນໝາກຫຸ່ງນຸ່ງຜ້າໄວ້ຫັ້ນນະ. ຈະຕົກລົງເລີຍ. ໂອ້ ໝາກຫຸ່ງນຸ່ງ ນຸ່ງຜ້າໄວ້. ນ້ອງປາດຸກຈະຕົກລົງເດີ. ອັນນີ້ກໍແມ່ນໜອງຄືກັນ ປາດຸກ ປາດຸກ. ເອົາມະເຂືອສາມສີ່ໜ່ວຍ ເຂົາບໍ່ກິນ. ໂອ້ ມະເຂືອຫາມາ 3 ໂມງແລ້ວ ມັນຊິເລັກວ່າ. ໂອ້ ຕົ້ນກ້ວຍງາມຂະໜາດ. ບໍ່ແມ່ນດອກ. ບໍ່ແມ່ນ. ກ້ວຍງາມຂະໜາດ ຕົ້ນກ້ວຍເຈົ້າ. ໄປທາງນີ້ ນີ້ມະເຂືອອ້າຍ. ແຕ່ມະເຂືອ ນຳໜ້າ ໄປທາງໃດ? ນຳໜ້າ ນຳໜ້າ. ດຽວໄປນີ້ແຫຼະ. ມະເຂືອບັກຫຸ່ງເຕັມເລີຍ. ຕົ້ນກ້ວຍງາມຂະໜາດ. ນີ້ປາ ປາໜອງຫຍັງນີ້? ປາທົ່ວໄປ. ປາທົ່ວໄປ. ແຕກຫຍາບໆຢູ່. ອັນນີ້ໝາກເຜັດ ເຮົາເລືອກກິນເຂົ້າແລ້ວນີ້. ຊິໄຂ່ດີກວ່າ ເຫັນໜ້ອຍບໍ່ ຊິໄຂ່ດີກວ່າ. ອາຈານ ຄືສີຂຽວເນາະ. ມັນເຮັດໃໝ່ເດ້ ແຕ່ວ່າ ນີ້ ເຮົາຕຳເມື່ອວານນີ້ກໍມະເຂືອອກໄປ. ແມ່ນ ແມ່ນ. ຕຳໝ້ຽງຄົນຊິໄຂ່ເນາະ. ມັນບໍ່ງາມເນາະ. ໄຂ່ມັກຕຳໝ້ຽງຄົນຊິໄຂ່ໄດ້. ບໍ່ຕົກເດ້ ບໍ່ໂດດເດ້. ເอ๊ະ ໂອ້ ຂອບ ຂອບຄຸນ. ແມ່ນ ທະຫານຄືຄັ້ງມື້ນີ້. ເອົາບັກເຜັດໄປປູກໄວ້ໃນນີ້ມັນກໍ ໂອ້ ລູກເອີຍ. Sorry guys. ເຮົາຍ່າງບໍ່ໄດ້ແລ້ວ ມັນມາຈ້ອງ. ຈັກໜ້ອຍ ຈັກໜ້ອຍກໍໄດ້ອອກດອກ ບໍ່ຕ້ອງ ບໍ່ນັ້ນດອກ. ມີສາມ ສາມຢູ່ພຸ້ນແປດ. ໂອ້ ຢູ່ພຸ້ນ. ແມ່ນຜູ້ນີ້ກາງຄືນເປັນທະຫານຫຼາຍ. ກິນແລ້ວບໍ່? ກວ້າງໄປຮອດພຸ້ນ. ໂອ້ ກວ້າງເນາະ. ອ່ະ ຕັດກັນ. ໂອ້ຍ ຕົກແລ້ວ ຕົກແລ້ວ ຕົກແລ້ວ. ຕູ້ຢ່າໄປໃກ້ ພໍ່ມາພີ້ກ່ອນບໍ? ມາໜອງກ່ອນນະ ມາໜອງ. ໂດຍ ໂດຍ ມາເລີຍ. ຄັນມັນ ບໍ່ເປັນຫຍັງ ຄັນມັນກັດໄປຫຍັງມາແລ້ວ ເຈົ້າຊິວ່າເດ້. ມັນເຫ່ຍ ມັນເຫ່ຍ. ໄປຖ່າຍເອົາເພິ່ນກ່ອນ. ປ້າ ມະອຶງາມຕົວະ. ກໍໃສ່ໝາກຖົ່ວ. ແມ່ນ ລູກກໍກຳລັງເນາະ ດອກມັນ ແມ່ນ ໄດ້ ຊຸບຜັກໃສ່ໝາກຖົ່ວເດ້ ມັນຕົ້ນ ດອກ ຍອດມັນຕົ້ນ ເກີດລູກກໍມີ ຍອດມັນຕົ້ນ ຍອດບັກ ໂອ້ ນີ້ມັນຕົ້ນພຸ້ນນະ ບັກແຂ້ງບັກເຂືອມັນເອົາມາໃສ່. ນີ້ແມ່ນສວນທ່ານເຂັມເພັດກັບບົວສະຫວັນ ເພິ່ນພາມາເບິ່ງ. ໝາກຖົ່ວນີ້ບັກຫຼາຍຢູ່ຫັ້ນນະ. ໂອ້ ຕຳຄັກ ຕຳກໍໄດ້ນີ້ນະ ຕຳນີ້ ໄດ້ນະ. ອາຈານເປັນເຈົ້າຂອງສວນ ເຈົ້າຂອງສວນເພິ່ນຊິຂຸດຄົ້ນມາໃຫ້ເບິ່ງ ເບິ່ງດູທ່ານຜູ້ຊົມ ພຸ້ນນະ ອັນຕົ້ນມັນ ໝາກມັນຊິບໍ່ຂາຍວ່າເພິ່ນວ່າ. ມັນຈົນຢື້ບໍ່ເຖິງ ຄວາມສູງງາມຂະໜາດ. ລອງຫົວສຸກໄປເດີ ນ້ຳປັກໃດ ນ້ຳປັກມືໃດ ມີນ້ຳເດ້. ໂອ້ ດຽວນີ້ມັນແຕກເຄືອບພີ້ເດ້ ເຜັດ ເອີ ແຕກເຄືອບແລ້ວມີແຫຼະ ແຕກເຄືອບ ເຄືອບພີ້ນະ. ນີ້ກໍແຕກຄືກັນນີ້ ກໍນີ້ ຫອມມາເລີຍ ນ້ຳຫອມມາເລີຍເດ້. ທ່ານຜູ້ຊົມ ມັນແຕກເຄືອບ ບໍ່ເຖິງຕົວໃດໃກ້ ມັນກໍຍັງນ້ອຍຢູ່ ບໍ່ທັນໄດ້ປີມັນເດ້. ມັນຕົ້ນບໍ່ງາມແບບນີ້ ຊ້ຳເຄິ່ງໜຶ່ງ ນີ້ ແມ່ເຮັດຫຍັງ? ດິນນີ້ແມ່. ປາໂທ້ ໃຫຍ່ແທ້ອັນ. ອ່ອນກໍຂຸດໄດ້ ໂອ້ ບໍ່ມີບ່ອນເສຍຫຍ້າດອກ. ປາໂທ້ ຍັງຍາວຢູ່ພຸ້ນ. ໂອ້ ຂຶ້ນມາ ຕັ້ງປູກຈະບໍ່ ອັນນີ້ແມ່ນບໍ່? ປູກ ເພິ່ນປູກ. ເອີ ປູກ ເອີ ບໍ່ແມ່ນຂຶ້ນແບບປ່າ ເອີ ເອີ. ໂອ້ຍ. ເຂົາເອົາໄປໜຶ້ງນະ. ເອີ ໂອ້ ຕາຍ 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 ເອີ ໃຫຍ່ໆເນາະ. ໜຶ້ງຖົງແຊບ. ນຳຕົວນີ້ກ່ອນ. ນີ້ພີ່ນ້ອງ ມັນຕົ້ນ ເອົາໃສ່ຖົງເນາະ. ປາໃຫຍ່. ປາຊິວນະ. ນີ້ຄືດອກຂ່າ. ບໍ່ແມ່ນປາຊິວ ປານວນຈັນ ປາອິນເດຍ. ຫາດິນຕອນນີ້ ດິນຕົວນີ້ເຮົາກໍຝາກຝັງໄວ້ນຳພຸ້ນແຫຼະ ພະເຢຊູພຸ້ນແຫຼະເນາະ ເປັນຜູ້ນັ້ນ ແຕ່ເປັນເຮົາເປັນຜູ້ປົກປັກຮັກສາ. ຕົວນີ້ບໍ່ແມ່ນຂອງເຮົາ. ແລ້ວດັ່ງນັ້ນໄດ້ເອົາພວກບັນດາອ້າຍນ້ອງຄວາມເຊື່ອນີ້ມາເບິ່ງມາແຍງຄວາມ ທີ່ວ່າຈະຮັ່ງຈະມີ ບໍ່ແມ່ນຄວາມທຸກຄວາມຍາກໃດ ຄວາມຈະຮັ່ງຈະມີຕໍ່ໄປ ມາເບິ່ງອຸດົມສົມບູນ ແລ້ວກໍປົກປັກຮັກສາໃຫ້ເຮົາ ເຮົາກໍເຮັດໄປຈະເລີນໄປ ແລ້ວຂອງຄົນຂອງກິນນີ້ ກໍມີແຕ່ແບບນີ້ເນາະ ອັນໃດຂັດກັບບົກຂ້ອງກໍໃຫ້ອົດເອົາ ໄປກິນຢູ່ໃນເມືອງພຸ້ນ. ອັນນີ້ຂອງທຳມະຊາດ ໃນນາມພະເຢຊູໃຫ້ເຮົາແບບນີ້ນີ້. ອາແມນເນາະ. ອາແມນ. ເວົ້າຫຼາຍຄົນວ່າ ຈີອັນນັ້ນໃດ ໂອ້ ບໍ່ໄດ້ກິນຈັກເທື່ອວ່າໄໝ. ຂອງກອງເດ້ເຈົ້າວ່າ. ຂອບໃຈເດ້ ຂອບໃຈ ຂອບແທ້ຂອບວ່າ ຂອບຄຸນພະເຈົ້າເດ້ ທີ່ໄດ້ພີ່ນ້ອງມາ. ຄົນຢູ່ສວນເຮົາບໍ່ຢາກເບິ່ງແຕ່ບັກຫຸ່ງພຸ້ນແຫຼະ ເອົາມາພັນໄວ້ໃຫ້ມັນສຸກ ເຂົາກໍບໍ່ກິນ. ເວລານາຍມາຍັງກິນ ມື້ໜຶ່ງເຂົາບໍ່ໄດ້ປິດ. ໂອ້ ຫຸ່ງຈົນໄດ້ສັບລາບສັບລາບ. ເອີ. ອັນນະ ເຂົ້າໃຫ້ແຂນຍາວເດີ ຢືດເອົາ ເດີ ເດີ ຄືວ່າເມຍຫ້າມຢູ່. ນີ້ປັ່ນເທົ່ານີ້ເດີ ໄດ້ເທົ່ານີ້ແລ້ວນີ້. ກິນແລ້ວຍັງປີ້ງຢູ່ຕຳຫຼັງເດີ. ຊອກກົ້ນກໍບໍ່ເຫັນຕີນ ກົ້ນເປັດນີ້. ກົ້ນມັນມີຄົນລັກກິນແລ້ວ ກົ້ນມັນນະ. ເອົາແລ້ວ ເອົາເດີ ປັ້ນເດີ. ມາລີກິນຢູ່ສວນນີ້ຍັງມີຜູ້ທີ່ລັກຂະໂມຍກົ້ນຢູ່. ໂອ້ ຄຸນເຮົາແຈ່ວສົ້ມເຮົາມື້ຄືນນີ້ຄັກເນາະ. ບອກເມຍພໍ ລືມ ໄປຊື້ເຂົ້າຈີ່ມາລີມາຫ້າງ ເອົາລືມ. ແຈ່ວສົ້ມມື້ຄືນນີ້ເພິ່ນກໍມັກຢູ່ເດ້ລະ. ແຕ່ອາຈານ ອັນນີ້ເອົາບົດຮຽນຈາກອາຈານບອກເລີຍ. ຂອງກິນມື້ນີ້ບໍ່ຕ້ອງຖ້າໃຫ້ໄປຊື້ມາ ອັນຂະນ້ອຍຄວ້າວ່າຊັ້ນ. ນີ້ຈິງເປັດ ນີ້ບໍ່ຕ້ອງເຄາະໃສ່ເກືອ. ໃສ່ໝາກອາເມລິກາ. ຕຳຫຼາຍແທ້. ຢາກລອງ. ແຊບ ແຊບເນາະ ແຈ່ວອັນນັ້ນ ໜໍ່ເຜັດນີ້ນະ ຫອມໆ ຊີອິ້ວຫອມ. ແຈ່ວຫຼາຍປີໄດ໋. ແຈ່ວຫຼາຍປີ ເຂົາເຈົ້າດອງ. ດອກນີ້ເປັນສົ້ມໆ ດອກນີ້ນະ. ເອົາໂລດ ກິນກ້ານມັນເດີ ເອົາແຕ່ດອກ. ໄດ້ກິນດອກໄມ້ມັນນີ້. ເອົາກິນເຜື່ອ ໜາມກິນເລີຍ. ໄດ້ກິນດອກໄມ້. ບ້ານເຮົາຮ້ອງກິນເຂົ້າປ່າມັນນະ. ກ້ານໜາມມັນເກັບອອກອ້າຍ. ກິນດອກໄມ້ ບໍ່ມີໜາມເດ້ ກັດໜາມເດ້. ເອົາແຕ່ດອກມັນ. ຫັກອອກ. ເອົາກ້ານບໍ່ໄດ້ ໜາມມັນຢູ່. ໂອ້ ດຶງຕັບມັນອອກໂລດອ້າຍ. ຖ່າຍຮູບຕອນນີ້ກ່ອນເນາະ. ບັດນັ້ນຈັກເຫັນກໍມາເບິ່ງເດີ. ຂອງອ້າຍເດີ. ຄວາມຈິງຂອງກິນໃຫ້ລຽບໆ. ແກງ ບໍ່ເຄີຍໄດ້ກິນດອກໄມ້ເດີ. ເບື່ອໄດ້ ແກງບວບໆໃຫ້ກິນ. ພັກ ເບື່ອ. ເບິ່ງກ້ອງຂະນ້ອຍເດີ ເບິ່ງກ້ອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໄດ້ແລ້ວ ບອກໄລ່ຮອດ 10 ບໍ່ໄດ້ຈັກເທື່ອ. ຮອດ 10 ເນາະ. ໜຶ່ງ ສອງ ສາມ. ມາເທົ່ານີ້ ພໍຮັກໄປຮົບນະ. ເກີນສາມກໍບໍ່ໄດ້. ວ່າມັນກຳລັງໄລ່ຮອດເກົ້າ. ເກົ້າເລີຍເນາະ. ເອົາເບິ່ງພີ້ຕື່ມເດີ ເອົາຕື່ມມາໜຶ່ງ ໜຶ່ງ ສອງ ໜຶ່ງ ສອງ. ນີ້ ອັນນີ້ຍັງໜຶ່ງ ສອງ. ໜຶ່ງ ສອງ ສາມ. ຕຽມຊິແລ່ນ. ເອົາບໍ່ໄດ້ແມ່ ແມ່ ຢູ່ເດ້. ນີ້ ນີ້ ເອົາດຽວ ນັ່ງໃໝ່ ໜຶ່ງ ສອງ ສາມ. ບໍ່ເສຍທ້ອງເດ້ ສອງເຜັດມັນກິນ. ເອົາໃໝ່ ເປັນຢາ. ພີ່ມາພີ່ເບິດທຸກຄົນ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ມີແຕ່ສາມນີ້. ເຈົ້າໄປໄລ່ປ່ອຍເຂົາເຈົ້າແລ່ນເສັງກັນນີ້ ຜູ້ທີສີ່ບໍ່ແລ່ນເດ້. ໜຶ່ງ ສອງ ສາມ ຜູ້ທີສາມ ຮອດຜູ້ທີສາມ ຜູ້ທີສີ່ ໂຈຢູ່ຊີ້ເລີຍ. ບໍ່ບອກເນາະ. ບໍ່ ເອົາອັນນີ້ຈ້ຳກັບແຊບ. ບໍ່ຮອດຈັກເທື່ອເນາະ ສີ່ ມີແຕ່ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ອັນນີ້ບັກ ແຕ່ວ່າດອງໝາກເຫັດເນາະ ນີ້ເນາະ. ດອງເຜັດ. ດອງໝາກເຫັດ. ບໍ່ມີຫຍັງກໍເອົານີ້ມາກິນ. ນ້ຳ ເອົາດອງໝາກເຫັດ. ເອົາຄົນລະເບື້ອງມັນກ່ອນ ບໍ່ແມ່ນສ້າງຖ່າຍຮູບແທ້ເດີ. ໜຶ່ງ ສອງ. ເອົາບ່ວງຕັກມາເລີຍ. ຮະ ບັດນີ້ ຕັກໃສ່. ມື້ນີ້ໄດ້ກິນດອກໄມ້ມື້ນີ້ນະ. ອ້າວ ມັນຄືກິນດອກໄມ້ ເນາະ ໃນມັນແດງໃຊ່ປະ ມັນ ອັນນີ້ມັນຈະອອກເປັນຝັກນະ. ໂອ້ ຝັກແລ້ວເຮົາມາເປົ່າປູປູປູ. ໂອ້ ເອົາບ່ວງ. ຫາຍາກເດີ ເຮົາບໍ່ໄດ້ກິນເອງພຸ້ນນະ. ຢາວິເສດ ຢາວິເສດ. ລອງເບິ່ງກ່ອນ ເພິ່ນວ່າມັນດີພະຍາດເດ້. ດີພະຍາດ ດີພະຍາດ ຂອງນີ້ມັນຢາ ເປັນຢາ. ຢູ່ທາງພຸ້ນໜ້າຈະບໍ່ມີຂີ້ຝຸ່ນ ເພາະວ່າມັນຢູ່ໄກທາງ. ແບບເຮົາໄປເຮົາຈະອອກທາງນີ້ ມັນມີນ້ຳໝອກ. ເຮົາເຫັນຫຼາຍຄົນ. ເຮົາກັບໄປທາງໃໝ່ ເຮົາກັບນະ ກັບທາງໃໝ່. ທາງໃໝ່. ມີຫຍັງຊັ້ນ? ແຈ່ວເຜັດດອງ ເຈົ້າເພີ່ມເດີ. ແຈ່ວເຜັດດອງ ລອງເບິ່ງກ່ອນແລ້ວ ບໍ່ເຄີຍໄດ້ຍິນເດ້. ມັນມີເຂົ້າເລີຍ ເຂົ້າໄກ່ນີ້ຄືຈັກເລື່ອງ ເຂົ້າເລີຍປຽກ. ມີແຕ່ມີດເດີ ຈອຍ ໃຜໄດ້ມີດຊອຍຫຍັງນະ ຮ້ອງເອົາເດີ ຖາມເອົາເດີ ແຂນຍາວເອົາ ຢື້ເອົາ ເວົ້າເອົາໂລດເດີ. ຫ້າມອາຍ ອາຍແລ້ວບໍ່ໄດ້ກິນ. ແມ່ນ. ອາຍຄູ່ກໍບໍ່ໄດ້ຂົ່ມຫູ ອາຍຊູ້ກໍບໍ່ໄດ້ນອນນຳ. ເຈົ້າອາຍແມ່ບໍ່ໄດ້ຂ້ອຍຊ້ຳສຸດນັ້ນດີ. ກໍແມ່ນນະ. ຍົມໄມ້ເຖົ້າ ໄມ້ເຖົ້າໃຫ້ຊື່ ກໍຂ້ອຍດຳມັກ ມັນມັກອັນນີ້ນະ. ເຂົາວ່າອີ່ແມ່ມັກ ເຈົ້າກໍເອົາຕົວະ ຊັ້ນເດ ຄັນວ່າຊັ້ນເດເນາະ. ບໍ່ເວົ້າໄໝ ອີ່ແມ່ ບໍ່ເວົ້າອີກບໍ່? ບໍ່ເວົ້າ. ອັນອີ່ພໍ່ມັນຊິເອົາກໍເອົາຊະ ມັນເອົາ. ເອົາຄວາມໝັ້ນມັນໃຫ້ແດ່ ລ້ຽງລູກລ້ຽງນັ້ນໂລດວ່າຊີ້ ພໍ່ກໍບໍ່ຢາກໃຫ້ທຸກເລີຍເນາະ. ແມ່ນ. ເອົາກໍວ່າ ເອົາກໍເອົາ ນະ ເອົາກໍເອົາ ແລ້ວ ຖ້າມື້ນີ້ ແລ້ວຖ້າຮອດມື້ນີ້ ເອົາ ນີ້ແມ່ນ ສຳຄັນ ມັນບ້ານຍ້ອນມັນໃໝ່ ມັນບ້ານເປັນຫູ ຕັດນີ້ ເອົາ ແບ່ງກັນຜູ້ເລັກຜູ້ນ້ອຍ ຜູ້ແພງ ໄດ້ພັກຜ່ອນນຳກັນ ກິນນຳກັນ ຜັກມີຢູ່ ໂອ້ຍ ມັນມີຫຼາຍ ມັນສົດເດ້ ເປັນເອົາມາຈາກຕົ້ນລະປິງພ້ອມ ອາຫານກະດອກຄຳແພງ ເຮົາບໍ່ຄ່ອຍກິນແນວນີ້ເທື່ອ ກິນແລ້ວເອົາກະດູກມາກ່ອນ ບໍ່ມີສຽງ ມີປັດບ່ອນນັ້ນນະ ກະດູກ ຊີ້ນອອກຈາກກະດູກໃຫ້ຂ້ອຍແດ່ ເຂົາຊິເອົາກະດູກ ບໍ່ງ່າຍວ່າ ມາກັນເລີຍ ຊິໄປເອົາຂອງກິນມາຕື່ມກັນເດີ ຊິວ່າ ຄ່ອຍໄດ້ເດີ ຕົກສ່ຳໃດເດ້ ສ່ຳໃດເຮັດ ສ່ຳໃດເຮົາຕົກກະຢ່າມັນເດີ ເຮົາບໍ່ເຮັດເອງ ຕົກກະບໍ່ກ້າດິນດອກ ເນາະ ຕອນນີ້ບໍ່ຫຼິ້ນເຟສບຸກ ບໍ່ຫຼິ້ນຮ້ອງຫຼິ້ນຫຍັງທັງນັ້ນ ແຕ່ຂະນ້ອຍຫຼິ້ນ ເວລາເຂົ້າໄປນອນແລ້ວ ຂະນ້ອຍຈະໃຫ້ລາວຟັງວ່າຜູ້ນັ້ນເທດຢູ່ນີ້ ຜູ້ນີ້ເທດຢູ່ນີ້ ເຂົາເທດຢູ່ນີ້ ແລ້ວອາຈານແຊັດນະ ຂະນ້ອຍກໍໃຫ້ລາວຟັງ ຂະນ້ອຍກໍຈັດລາວ ລາວຢູ່ສວນພຸ້ນກໍ ໄປໄດ້ວ່າຊັ້ນ ມື້ນັ້ນມື້ນີ້ອາຈານມາສອນຮັບເພິ່ນ ໄປຢູ່ຂ້າງໆ ຢາກວ່າມີ ໂອເຄ ໄປສ້າງມັນປະເຂົາຢູ່ ເຂົາບໍ່ຮູ້ ເຄີຍມັນດັບ ເຂົາເຄີຍດັບນົກເພາະ ນາຍບໍ່ມີການກໍຂ້າງງ່າຍ ຄັນບອກເພິ່ນຈັກກໍຄື ເນາະ ເຂົາເຈົ້າມີແຕ່ເຝົ້າແລ້ວ ແມ່ນ ມີແຕ່ເຝົ້າ ເກືອໝູ ເກືອນ້ຳທ່າ ເອົາເປັດມາຂ້ອຍທອດໃຫ້ແລ້ວ ຂີ້ເຫຼົ້າບໍ່ມານໍ ຂີ້ຢາບໍ່ມານໍ ຂອບຄຸນພະເຈົ້າ ຈຸເພື່ອມຫຍັງນີ້ ເຮົາມາຢູ່ສາມສີ່ຄົນນີ້ແມ່ນຈຸບ້ານນີ້ບໍ່ໄດ້ ເຂົ້າໄທບ້ານມາກິນເຫຼົ້າກິນເບຍ ຂ້ານ້ອຍບໍ່ດີໃຈ ເບິ່ງກ້ອງວົງຈອນແລ້ວເຂົາອ້າງແຕ່ວ່າເຂົາມາຫາກັນ ໂອ້ ມັນຄືນ້ອຍມາກ ແກ້ວເບຍເຂົາມາເກັບກະສົງ ເກັບກະສົງ ອະທິຖານກັບພະເຈົ້າ ອ້າຍແຊບຢູ່ນະ ພະເຈົ້າຊົງຄົນຂອງພະເຈົ້າ ແຊບອ້າຍ ແມ່ເຮົາເຮັດສຸບແຊບນະອ້າຍ ແມ່ເຮົາເຮັດສຸບ ສຸບບັກປີ ສຸບບັກປີແຊບເດ້ ສຸບບັກປີ ຂ້ານ້ອຍຂອບໃຈອາຈານ ແລ້ວກໍທຸກຄົນເນາະ ດີໃຈຫຼາຍ ຂ້ານ້ອຍດີໃຈແລ້ວແບບຈົດຈຳບໍ່ລືມເລີຍແຫຼະ ຂອບຄຸນພະເຈົ້າແທ້ໆ ຂອບໃຈເຈົ້າ ຂອບໃຈເຈົ້າລະພາມາເບິ່ງສວນນັ້ນ ຂອບໃຈເຈົ້າເຮັດອາຫານແຊບໆໃຫ້ກິນເນາະ ຖິ້ມເວລາວຽກງານ ແຕ່ຍັງບໍ່ໄດ້ຊຸບຜັກເທື່ອ ບໍ່ໄດ້ແກງໜໍ່ໄມ້ເທື່ອ ກິນໄວ້ກິນບໍ່ຫຼາຍ ຊິວ່າມັນບໍ່ມີທະນາ ມັນຈະມີແກງໜໍ່ ຊຸບຜັກທຳມະຊາດ ເກັບເອົານີ້ ເລີກການກໍມາວຸ່ນວັ່ນວຸ່ນວັ່ນໄດ້ລົດ ແມ່ນບໍ່ ມັນມີຫ້ອງການຢູ່ເໜືອສວນເຮົານີ້ ສຳນັກງານໃຫຍ່ເມືອງປາກອູ ໂອ້ ເມືອງພຸ້ນນີ້ຫວາ ແມ່ນ ເມືອງປາກອູ ຢູ່ທີ່ຂຶ້ນກັບປາກອູເນາະ ມື້ເຂົາຊ່ວງເຮືອນມັນກາຍສວນເຮົານີ້ ປ້າ ເຂົາໄປຊ່ວງເຮືອນ ໂອ້ ສຳນັກເມືອງຢູ່ນີ້ ບ່ອນເຮົາອອກໄປນີ້ ໂຮງໝໍກໍຢູ່ເໜືອ ແມ່ນບໍ່ ໂອ້ ໂຮງໝໍ ຂ້ອຍເຄີຍນ້ຳຖ້ວມບໍ່ເຖິງເບິ່ງພີ້ ບໍ່ຮອດພີ້ ບໍ່ຮອດດອກ ບໍ່ຮອດດອກ ບໍ່ຮອດ ຢູ່ພີ້ມັນສູງຫຼາຍ ມັນຢູ່ລຸ່ມພຸ້ນ ເພາະລອງເຮົາມາພຸ້ນກໍບໍ່ຖ້ວມ ໄດ້ປຽບຫຼາຍ ໄດ້ປຽບຫຼາຍ ເພາະນ້ຳຍືງມາ ລະວັງນຳ ທາງ ທາງນີ້ ເມຍກໍຕາມສັ່ງ ຖ້າວ່າເຮົາມີພາວເວີນະ ເຮັດໄມ້ກັ້ນໄວ້ ບໍ່ໄດ້ພາເກັບເງິນ ແມ່ນ ເອົາຄືນ ເຈົ້າພາແດນຂ້ອຍ ບ້ານຂ້ອຍເກັບເງິນ ເພາະນັ້ນວ່ານຳອາຈານ ອາຈານ ບັດມາແລ້ວອາຈານ ໄປສວນຂະນ້ອຍເດີ ວ່າໄປອ້ອນວອນ ເຮົາກໍເພິ່ງພະເຈົ້າເນາະ ນະจ๊ະ ວ່າຊິຖິ້ມບວດ ເອົາບົນອັນແບ່ງໃສ່ ແມ່ຈັດການ ພໍນີ້ມັນສົດເດ້ບໍ່ ໃຄຢູ່ອ້າຍ ຍຳພອຍກໍ ມັນບໍ່ແມ່ນບ່ອນຢູ່ ຢູ່ສວນນີ້ ມັນຢູ່ປ່າ. ຢູ່ປ່າແລ້ວບໍ່ໄດ້ໃສ່ຫຍັງ. ທຳມະຊາດ ທຳມະຊາດລ້ວນ ໆ. ທຳມະຊາດ ແຊບເດີ. ອັນນີ້ໃສ່ຂະໜົມຄຸດນີ້ ມັນໄຂ່ດີ ໄຂ່ອ່ອນ. ເອົາມານັ່ງກິນເຂົ້າ ກິນເຂົ້າ. ໂອ້ ຂອບໃຈ. ກອບ. ອັນ ແຊບໆ. ຢ່າສຸໄປຟ້າວລັບຟ້າວເຊີເດີ ໃຫ້ມີຄັ້ງຕໍ່ໄປ. ອ້າຍກໍຊິຊ່ອຍວາງໄວ້ເດີ. ນ້ອງສາວຜູ້ຢູ່ອາເມລິກາຫັ້ນນະ ຍາມນ້ອຍເພິ່ນໄປໄຮ່ໄປນາຫັ້ນນະ ໃຫ້ເປັນເພິ່ນ ໃຫ້ຫຼາຍເທື່ອຫຼາຍແມ່ກໍເອົາໄປນຳເນາະ. ບັດນັ້ນຊວນໄປ ບໍ່ໄປ ເຮົາລາບ ວ່າຊັ້ນ. ເຮົາລາບ ຍ່າງໄກໂພດ ເຮົາລາບ ລາບ ຍ່າງໄກເດ້ເນາະ. ໃຫ້ຫຼາຍເທື່ອເພິ່ນກໍເອົາໄປຕົວະເນາະ. ຍ່າງທາງໄປ ໃຫ້ເພິ່ນເກຍເພິ່ນອຸ້ມໄປ ບັດໜ້າເອີ້ນໄປ ບໍ່ໄປເລີຍ ເຮົາລາບ ມັນວ່າ. ກ້ອງສ່ອງ. ຕາຍເລີຍເດີ. ເອົາກໍໝຸນເອົາ. ເອົາມາພີ່ເດີເລີຍເດີ ຊ່ວຍໃຫ້ຊ່ວຍ. ກິນເຂົ້າແລ້ວຊິອ່ານພະຄຳພີສູ່ຟັງ. ໂອ້ຍ ອາຈານສອນສັ້ນໜ້ອຍໜຶ່ງ. ມັນຈັ່ງດອກ ກິນເຂົ້າແລ້ວຫາອ່ານໜັງສື ແມ່ນບໍ່? ບໍ່ເຮັດຄືເໝືອນຕັ້ງແຕ່ກ່ອນ. ເພິ່ນເຮັດຮຽນວ່າບຸມນີ້ ກິນເຂົ້າແລ້ວຫາອ່ານໜັງສື ບໍ່ເຮັດຄືເໝືອນຕັ້ງແຕ່ກ່ອນ. ປົກນີ້ບໍ່ແມ່ນນ້ອຍ ອັນນີ້ແມ່ນໝົດປຶ້ມ. ເດີ ອ້າຍເດີ ເດີ. ໂອ້ ມາພີ່ໝົດນະ ໝົດ. ຊອຍລົງນີ້ເອົາໂລດ. ຕັ້ງເທີມາ. ໂອ້ ຢູ່ເຮືອນຫຍັງບັກຫຼາຍ ບໍ່ ເອົາບໍ່ມີອັນຄົນ. ມັນບໍ່ໄດ້ບອກມາກໍມາ. ເຂົາຄືບໍ່ມາຈັບເນາະ ພວກນັ້ນຄືບໍ່ມາຈັບແມງວັນເນາະ. ເຈົ້າອາດຈະຈັບຄົນເດີ ເນາະ. ເພິ່ນເອົາຜັກກະພີໃຫ້ນະ ຊ້ຳເພິ່ນເອົາເຂົ້າໃຫ້ນະ. ເພິ່ນເອົາເຂົ້າ ແພງວ່າແທ້ວ່າ. ກິນເນາະ ກິນ ໄປຊອຍນ້ອງກິນນຳ ປາດຢູ່ ກິນເນາະ. ກິນນຳ ຊອຍນຳ ໄດ້ກິນໃບຕອງຫອມເນາະ. ອ່າຮະ. ເພິ່ນເອົາເຫຼືອມາຄືນນີ້ວ່າປີນີ້ນະ. ຊື້ໃໝ່. ຊື້ໃໝ່. ອຶບ ຕົວນີ້ກໍແຊບເດ້ ອຶບ ຕົວນີ້ ມັນບັນທຶກນະຫອມ. ເຮັດຮ້ານຂາຍປີ້ງເປັດນີ້ ເຂົາມີແຕ່ຖ້ານ້ຳຊັບ ນີ້ເຮົາຕຳເຄື່ອງໃສ່ ປະເພດເຮົາໃຫ້ປີ້ງຂາຍ. ເປັດຢູ່ນີ້ກໍຫຼາຍ ແຕ່ອີ່ບໍ່ທັນ ອີ່ມາກວາດ ແທ້ກິນກວ່າ. ອາຈານມາເທື່ອໜ້າ ລາວເອົາໝູໃຫ້ກິນ. ໝູກໍເລືອກເອົາໂລດ. ແມ່ນ. ເລືອກກິນ ມັນຕ້ອງໄດ້ໃຊ້ເວລາເນາະ. ປິ່ນມາແຕ່ພຸ້ນກໍໄດ້ອາຈານ. ແຕ່ມ່ວນເດ້ ປິ່ນແລ້ວກິນກັນເນາະ ປິ່ນແລ້ວປາດກິນຢູ່ຫັ້ນ ປິ່ນປາດກິນຫັ້ນນະ ມັນແຊບ. ຊື້ນ້ຳອັນໝູປິ່ນ ອັນທີ່ເຂົາໝັກໝູຫັ້ນເດ້ ເຮົາຊື້ແລ້ວເຮົາມາຂົ້ວ ແລ້ວເຮົາແລ່ ແລ້ວເຮົາເຮັດເອງ. ຢູ່ຄອກເທິງພຸ້ນຍັງມີ. ເອີ ເຮົາລ້ຽງ ເຮົາບໍ່ຢາກຂ້າຄົນລະກໍໄດ້. ໂອ້ຍ ລ້ຽງກິນເນາະ ເວລາຂ້າກໍຕ້ອງໃຫ້ເຫັນເທື່ອ ໂອ້ ບໍ່ມາເທື່ອ. ຢູທູບກໍຊັ້ນເດ້ ຢູທູບນະ. ນັ້ນແຫຼະ. ລາຄາບໍ່ເຫັນ ເພິ່ນບອກເຂົາ 3 ໂລກິນເບິດ. ບໍ່ໝົດ ກິນໜ້ອຍ ກິນຜູ້ລະປັ້ນຊື່ໆ ເຂົາບໍ່ກິນເຂົ້າຈະຄ່ຳ ຊ້ຳບໍ່ຢາກຊ້ຳ ເຄື່ອງໜັງເຮົາກໍເຮັດຕົ້ມນ້ຳປາ ຕຳແຈ່ວສົ້ມ ຫຼືວ່າແຈ່ວຕັບກໍໄດ້. ແຈ່ວຕັບ. ໂດຍ ແຈ່ວຕັບໝູນີ້ແຊບ ຕຳໝາກຫຸ່ງໃສ່ອາຈານ. ໂອ້ ແລ້ວກໍຜັນຜັກນອກຜັນນິດໜຶ່ງ ວ້າ ຄັກໆ. ເປັດນີ້ຄືກັນ ຕຳແຈ່ວຕັບ. ໂອ້ ຕົວດິນໃສ່ໜຶ່ງ ຜັກນອກນີ້. ແຕ່ວ່າ ມາແຕ່ເຊົ້າ ແລງແລ້ວເຮົາກັບໄປເທື່ອ. ແຈ່ວໝາກປີເຄີຍເຮັດບໍ່ ແຈ່ວໝາກປີ? ເຄີຍ. ເຮັດແນວໃດ ແນວໃດພັນກໍບໍ່ກັນ ເຮົາເຫັນເຂົາເຈົ້າເຮັດຢູ່ຢູທູບເນາະ. ໜຶ້ງເດີ ເຈົ້າເຮັດຢູ່ຢູທູບ. ບໍ່ ໜຶ້ງໝາກປີ ແລ້ວເຮົາກໍມີຍອດຫວາຍແດ່ປົນໄປນຳ. ອັນເຂົາເຈົ້າເຮັດຂາຍຕະຫຼາດນີ້ວ່າແຈ່ວຍອດຫວາຍ ຍອດຫວາຍ ມີແຕ່ຍອດຫວາຍມັນກໍໜ້ອຍດຽວ ເອົາປີໃສ່ນຳ. ໂອ້ ນ້ຳໝາກປີ ໝາກປີກໍໜຶ້ງ ໝາກປີໜຶ້ງເອົາຕິ. ໂອ້ ຢ່າຕຳໃສ່ກັນ ເປັນສີດຽວກັນໝົດເນາະ. ເອີ ບໍ່ເຫັນເນາະ. ໂອ້ ເຫັນເຂົາເຈົ້າປີ້ງ. ຄັນລາບກັນ ລາບປານີ້ ເອົາມັນຕົ້ນໃສ່ນຳກໍຍັງວ່າບໍ່ຮູ້ ບໍ່ເຫັນ. ໂອ້ ຄືເບິ່ງມັນກໍມາລາບມັນຕົ້ນມາ. ຄືພວກເຮັດຄືກັນ ທາງລາບປາໝົດດຽວເລີຍ ໄປຫາປາບໍ່ໄດ້ປາ. ໜຶ້ງມັນຕົ້ນໄອ້ຊັ້ນນະ ຕ່າງເລີຍລະ. ຄົນລະເພິ່ນບໍ່ຄ່ອຍຮູ້. ຂາວໆໃສ່ເນາະ ເຂົາເຈົ້າວ່າແຊບ. ມາເທື່ອໜ້າເນາະ ອາຈານເຮັດລາບປາເທື່ອໜຶ່ງເນາະ ລາບປາແກງນີ້ນະ. ໂອ້ ປາແກງຫວາ? ແມ່ນ ເຂົາໄດ້ຊື້ປາແກງທະ. ປາແກງເຂົາຊື້ເຖິງບໍ່ແຊບເນາະ ຢາກກິນປາແກງ ຢາກປາແກງນະ. ປາແກງມັນຈະມີອັນແນວຕ່າງຫາກ ແນວລາບນີ້ນະແຊບ ມັນແຊບລາບປາແກງນີ້. ລູກເຂີຍກັບພໍ່ເຖົ້າເຮັດລາບ ລາບນົກ ປີ້ງນົກສຸກໆ ແລ້ວມາຟັກ. ລູກເຂີຍປ້າ ຕຳບັກເຂືອໄດ້ບັດນີ້. ຕຳບັກເຂືອແລ້ວ ມັນຊິເອົາອັນນົກ ອັນໝາກໍຊິກິນບັດນີ້ ຟັກໄວ້ແບບນີ້ ຕັ້ງໄວ້ເທິງຫິ້ງ ອັນບ່ອນເຕົາໄຟພຸ້ນ. ແລ້ວກໍມາຄົນລາບ ເອົານ້ຳລາບມັນຍັງຄົນ ຜັກຫອມຜັກຫຍັງໃສ່ ບໍ່ໄດ້ເອົາຊີ້ນ ລືມຊີ້ນນົກຫັ້ນໃສ່. ກິນແລ້ວ ແລ້ວກິນ. ລູກເຂີຍຖາມພໍ່ເຖົ້າ ພໍ່ເຖົ້າກໍແຊບຫວາ ແຊບ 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 ແຊບວ່າແຫຼະ ຢາກເຂົ້າເດ້ເນາະ. ແຊບ ກິນໄປກິນມາອີ່ມແລ້ວເດ້. ອີ່ມໄປເບິດແລ້ວ. ພໍ່ເຖົ້າກໍໄປເດັດເອົາຕອກນັ້ນມາກິນແຂ້ວ ໄປເຫັນປັດໂທ້ ມັນວ່າຖາມກູແຊບ ມັນເຮັດເສັ້ນກູເນາະ ລູກເຂີຍນີ້ນະ ກິນລູກເຂີຍລືມນີ້. ມັນຕຳແຕ່ບັກເຂືອກູກິນ. ນົກບໍ່ໃສ່ ນົກບໍ່ໃສ່ອະ ລືມ ລືມ. ນີ້ເດ້ ມັນຕຳແຈ່ວຂ້ອຍນະ. ກິນນະ ມັນຄືບໍ່ເຜັດແຈ່ວນີ້ຊັ້ນນີ້ ລືມໃສ່ໝາກເຜັດ ແຈ່ວນະ ບໍ່ໃສ່ໝາກເຜັດເລີຍ ຕຳແຕ່ຜັກບົວຜັກແຈ່ວມັນນະ. ມັນຄືບໍ່ເຜັດເນາະ. ວ່າມັນຄືບໍ່ເຜັດນີ້ ບໍ່ໃສ່ ໂອ້ຍ ລືມໃສ່ໝາກເຜັດ ເພິ່ນວ່າ ຕຳແຈ່ວລືມໃສ່ໝາກເຜັດກໍໝົດເທົ່ານັ້ນແລ້ວເວີຍ. ຕັ້ງໃນນິທານເວົ້າໃຫ້ກັນຟັງ. ມື້ນີ້ເຮົາໄດ້ກິນເຂົ້າກັບຊີ້ນຊອຍເດ້ນີ້. ບໍ່ແມ່ນເຂົ້າຊອຍ ບໍ່ແມ່ນເຂົ້າຊອຍເດ້ ເຂົ້າກັບຊີ້ນຊອຍມື້ນີ້. ຊີ້ນຊອຍ ເຂົ້າກັບຊີ້ນຊອຍ. ດີແລ້ວເຈົ້າບໍ່ໄດ້ຢູ່ໃນຫ້ອງ ເຂົາເຈົ້າໄປຊອກໃນຫ້ອງບໍ່ເຫັນ. ເຂົາວ່າຂ້ອຍຫາຍໂຕໄດ້ ເຂົາວ່າຂ້ອຍຫາຍໂຕໄດ້. ເມຍກໍວ່າ ເຫັນບໍ່ ຂ້ອຍນັ່ງຖ້າດົນ ຄືບໍ່ແທ້ໄປຫຍັງ ໄອ້ວົງເຈັບທ້ອງວ່າຊັ້ນເດ້. ຫາຍຕົວໄດ້ຄືເຕົາຍ່າງນະ. ມັນກໍຂຶ້ນໄປແລ້ວ ໄປເຄາະປະຕູ ບໍ່ເປັນ ໂອ້ຍ ເຂົ້າບໍ່ໄດ້ດອກ ປະຕູຈະເບິ່ງວ່າ ສະແດງຄວາມເດົາເອົາ. ອີ່ມ ກິນໄໝ? ກິນອີ່ມ ອີ່ມ. ຊ່ອຍໃຫ້ອີກບໍ່? ໃຫ້ຊ່ອຍອີກບໍ່? ຊ່ອຍອີກບໍ່? Not enough, not for me. ໄວ້ກິນມື້ອື່ນເດີ ໄວ້ກິນມື້ອື່ນ. ເດີ ເດີ ຊ່ອຍໄດ້ເດີ ເດີ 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 ເບບີ. ໂອ້ ແຊບເນາະ ກິນເຂົ້າແຊບເນາະ. ແຊບ. ຂ້ອຍລະຫອມໃບຕອງໄປລະ. ຄວາມຈິງເຮົາກໍບໍ່ຢາກລ້ຽງດອກ ຢູ່ໃນເມືອງເຮົາບໍ່ໄດ້ລ້ຽງໝາ ມາຢູ່ພີ້ມັນລ້ຽງດີທີ່ສຸດ. ມື້ຄ່ຳມື້ຄືນນີ້ເບິ່ງໃຫ້ໝົດ. ນີ້ມັນຈັບໂຈນໄດ້ກໍຍ້ອນໝາເນາະ. ເຂົາເອົາໄປລັກຕຶກໃສ່ກົບໜອງນີ້ ເປັນກົບມັນຢືນເອົາ. ໂອ້ ໄດ້ ມັນເຫົ່າຫຼາຍແລ້ວ. ມັນກໍຍ້ອນໝາເນາະ. ຄົນນີ້ເບັດປາກຊັງລັງອ້ອມໜອງ ເອົາກົບໄປໝົດ. ແລ້ວມັນນີ້ກົບກໍກິນເບັດ ຮ້ອງອາບໆໆຢູ່. ນອນໃສກໍໄດ້ໝົດແຫຼະ. ມັນຂອງເຮົາ ມັນສະບາຍໃຈ ຢູ່ໃສກໍຢູ່ໄດ້ດອກ. ເອີຍ ຂຶ້ນແພດດີປຸກພຸ້ນໃຫ້ມັນໝໍທາງພຸ້ນຕື່ມ. ບັດນີ້ເຈົ້າໂທມາຫາເຂົາເຈົ້າກໍໄດ້ຕິ? ໄດ້ນະ ໄດ້ບໍ່? ມັນກໍມີອິນເຕີເນັດນີ້ເຂົາ. ໂອ້ ເຂົາກໍເບິ່ງອັນຄົນກາຍໄປເປັນຫຍັງໆ ທຸກສິ່ງທຸກຢ່າງເຂົ້າມາ ເຂົາເບິ່ງໂທລະສັບນີ້ເຫັນ. ແລ້ວບັດນີ້ອັນເວລາຈະຕິດຕໍ່ນຳເຂົາເຈົ້ານີ້ໄດ້ຊັ້ນນະ? ໄດ້ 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 ຕຸ້ຍ ເຂົາເຈົ້າໃຊ້ອິນເຕີເນັດຢູ່ນີ້ ເບິ່ງກ້ອງຖ່າຍໄດ້ ຕິດຕໍ່ຄົນເຂົາເຈົ້າໄດ້. ຕິດຕໍ່ໄດ້ເນາະ. ມັນມີໄຟມີຫຍັງຢູ່ນີ້. ເພາະວ່ານະ ຄິດວ່າບໍ່ມີເທເລໂຟນມີຫຍັງຊັ້ນເນາະ. ມັນບໍ່ໃຊ່ຢູ່ບ້ານນອກ ຢູ່ໃນເມືອງ. ໂອ້ ບໍ່ແມ່ນຢູ່ບ້ານນອກ. ແມ່ນແຫຼະ ເພາະໄປຢູ່ກັບເມືອງ ເມືອງໃຫຍ່ ມັນຊິບ້ານນອກແລ້ວ. ເຈົ້າຈະໄປຄິດຫຼາຍ ເຈົ້າຈະຄິດກວ້າງ ມັນບໍ່ກວ້າງ ບໍ່ແມ່ນກວ້າງ ບໍ່ແມ່ນ ເພາະວ່າ ເບິ່ງ ບໍ່ໃຫ້ເຂົ້າບໍ່ໃຫ້ອອກຫັ້ນນະ ບໍ່ໃຫ້ເຂົ້າບໍ່ໃຫ້ອອກຈັ່ງຊີ້ນະ. ບໍ່ໄດ້ໝາຍຄວາມວ່າບໍ່ໃຫ້ເຂົາເຈົ້າໄປໃສ ກະຕຸ້ຍເຈົ້າບໍ່ເຂົ້າໃຈ. ຢູ່ສະເພາະຄົນເຮົາ ເມືອງແທ້ ເຂົາກໍໄປໄດ້ມາໄດ້. ເຈົ້າເວົ້າ ເຈົ້າບໍ່ເຂົ້າໃຈຊັ້ນນະ ເຈົ້າບໍ່ເຂົ້າໃຈ. ເພິ່ນບໍ່ໄດ້ແມ່ນວ່າໃຫ້ຜູ້ອື່ນເຂົ້າມາ ຜູ້ອື່ນບໍ່ໃຫ້ເຂົາເຈົ້າເຂົ້າມາ. ບໍ່ໃຫ້ເຂົາເຈົ້າເຂົ້າມາ ແຕ່ວ່າເຮົາກໍບໍ່ໃຫ້ອອກໄປ. ອອກໄປແທ້ ຢາກອອກໄປຫາຄົນເຮົາຕິດຕໍ່ຊ່ອງກໍໄດ້. ເວົ້າຫຍອກກັນຊື່ໆ ແຕ່ວ່າ ບໍ່ເຂົ້າບໍ່ອອກ. ແມ່ນ ໄທບ້ານນີ້ນະ ເຮົາມາແລ້ວເຮົາໄຂປະຕູໄວ້ເລີຍ. ແຕ່ວ່າເຮົາ ມີແຕ່ຄົນມາຫາ ອັດປະຕູແບບນີ້. ອັດໄວ້. ຄັນຖ້າເຮົາບໍ່ຢູ່ໃຫ້ມັນອັດ ບໍ່ຖ້າມາພົວພັນກັບຄົນຢູ່ນີ້ ເຂົາກໍບໍ່ມາ. ບໍ່ ຄືວ່າບໍ່ໃຫ້ເຂົາເຈົ້າອອກໄປທາງໃດຊັ້ນນະ. ເຂົາຢາກໄປຊື້ນ້ຳຊື້ຂອງຊື້ ກໍໄດ້ແມ່ນບໍ່? ວ່າຊັ້ນແຫຼະ ແຕ່ວ່າຄົນໃນບໍ່ໃຫ້ອອກ ຄົນນອກບໍ່ໃຫ້ເຂົ້າ ກໍວ່າ ບໍ່ແມ່ນໄປເຮັດມາ ໂອ້ ເຮົາວ່າໄປພົວພັນກັບຄົນອື່ນ ບາງເທື່ອເຂົາກໍໄປໃສ່ຢາເຂົານັ້ນນີ້ ຫາເລື່ອງໃສ່ເຮົາຊິ ໂອ້ ໄປຟັງຄວາມເຂົາມາເປັນລາຍໃໝ່ແລ້ວເນາະ. ມື້ໜຶ່ງເອົາໝູຢູ່ນີ້ມາຂາຍໃຫ້ແມ່ຊິເດີ. ເນາະ. ມາກິນຢູ່ບ້ານ. ແມ່ນ ບໍ່ຮູ້ເລີຍ ໃຈເຂົາ. ແມ່ນ ອອກຈາກກໍດີກວ່າແທ້. ເພາະກໍນ້ອຍມາຊຸດໜຶ່ງມາ ບໍ່ໃຊ່ຢູ່ສວນ ແມ່ນບໍ່? ເປັນໂລະ ເປັນໂລະ ນີ້ ມາຊອກຫາບໍ່ເຫັນ ໂລະຢູ່ບ້ານ ໂລະທ່ຽວ. ເພິ່ນນີ້ນະ ບໍ່ ຄົນລະຄົນ. ຄົນລະຄົນ. ແຕ່ກ່ອນພຸ້ນ ແຕ່ກ່ອນ. ມີລູກເດ້ ອັນນີ້ກະມີເມຍມາພ້ອມ ຍັງວ່າເປັນໂລກກິນເຫຼົ້າ ພວກລູກມາບໍ່ໃຫ້ເຂົາຮູ້ ມາຊອກຫາເຂົາບໍ່ເຫັນ. ຈັ່ງຊັ້ນລະ ໄປຊອກຫາຂ້ອຍບໍ່ເຫັນເລີຍ. ນັ້ນແຫຼະ ກໍເມື່ອຍແລ້ວນີ້ ກໍເມື່ອຍແລ້ວຢູ່ ເພາະວ່າ ກໍເມື່ອຍແລ້ວຢູ່ ລາວຖືດິກຊະແນໄປແລ້ວ ແລ້ວກໍແປ. ຜູ້ໄປຍ່າງກໍໄປຍ່າງກໍໂດນໜຶ່ງ ມັນນານມາໄດ້ໄປຍ່າງ. ຈັ່ງວ່າມື້ໜຶ່ງຍ່າງຈັກໄມ ໄມໜຶ່ງບໍ່? ໂອ້ ເປັນ ເວົ້າໄປ ຕອບຫັ້ນເນາະ. ເຈົ້າຍ່າງໄປຮອດສວນນະ ມັນກໍເກືອບເຄິ່ງໄມແລ້ວຫັ້ນ. ເອົາກິນເລີຍ ກິນ. ແຕ່ວ່າຍ່າງອອກແຮງອີ່ຫຼີໃດ໋ ບໍ່ໄດ້ຍ່າງ. ແຕ່ກີ້ລາວຍ່າງເລີຍຢູ່ ບັດນີ້ຍ່າງຢູ່ບ້ານຂ້ອຍຍ່າງບໍ່ໄດ້ ຂ້ອຍເຈັບຂາຫຼາຍ. ດຽວນີ້ໄຄແດ່ ໄຄແດ່ລະເຈັບບໍ່? ເພາະວ່າຄັນເຮົາບໍ່ໄດ້ ອັນ ເຮົາຕ້ອງໄດ້ອອກແຮງຫັ້ນນະ. ຕື່ນມື້ເຊົ້າມາ ອັນ ພວກຂ້ອຍໄປຄົນລະບ່ອນ ໄປຫຼິ້ນຫັ້ນນະ ຕີປິກເກີບອລນະ. ໄປຄົນລະບ່ອນ ບາງເທື່ອກໍໄປນຳກັນ. ບັດນີ້ ອັນນ່າ ໄປຫຼິ້ນໃນຊັ້ນມາ ແລ້ວກໍມື້ເຊົ້ານີ້ 9 ໂມງຍັງ 10 ໂມງຍັງຈັ່ງຊີ້ ໄປຫຼິ້ນ 10 ໂມງຫາ 12 ໂມງຈັ່ງຊີ້ ໄປຫຼິ້ນແລ້ວ ແລ້ວກໍ ອັນນ່າ ມາແລ້ວກໍມາກິນເຂົ້າກິນຫຍັງ ແລ້ວກໍພັກຜ່ອນ ພັກຜ່ອນແລ້ວກໍແລ້ວໄປ. ແຕ່ກີ້ລາວໄປຍ່າງຢູ່ ແລ້ວດຽວນີ້ບໍ່ໄດ້ຍ່າງ ເພາະວ່າບາງເທື່ອຫຼິ້ນປິກເກີບອລຫຼາຍ ເຈົ້າກໍເຈັບຫົວເຂົ່າເດ້. ແມ່ນ. ເຈັບຫົວເຂົ່າ ເຈັບແຂນ ເຈັບບ່າຊີ້ນະ. ມັນດີອັນໜຶ່ງ ມັນບໍ່ດີອັນໜຶ່ງ. ເອົາມາເຫື່ອເຮົາອອກຢູ່ພຸ້ນນະ. ເບິ່ງໜຶ້ງບັກຜັກກັບໜຶ້ງມັນກ່ອນ. ເຮັດເປັນໜຶ້ງໄດ້. ມັນກິນບໍ່ໝົດ ເຮົາເອົາໄປບ້ານ. ຂ້ອຍໄດ້ມື້ໜຶ່ງສາມໄມ້ຍ່າງ. ແມ່ນບໍ່? ມັນທຳມະ ຊາດ. ໂອ້ຍ ເຈົ້າເປັນໄກເດ້ຊັ້ນນະ. ແຕ່ວ່າອາດຕະມານີ້ບໍ່ໄດ້ຍ່າງຈັກເທື່ອ. ແຕ່ບໍ່ໄດ້ຍ່າງຄືອ້າຍເພິ່ນໃດ໋. ຂ້ອຍຍ່າງແລ້ວຂ້ອຍກໍເບິ່ງອັນຢູທູບໄປໃນນີ້ນະ ຕາມພາສາຂ້ອຍນີ້ນະ ບໍ່ໄດ້ຕັ້ງຍ່າງຄືອ້າຍໃດ໋. ອັນນີ້ເພິ່ນຍ່າງອອກແຮງແທ້ໆ ນີ້ນະ. ແຕ່ກີ້ຢູ່ບ້ານຂ້ອຍລາວກໍຍ່າງໄປບັກໄກເດ້ ຍ່າງເຂົ້າໄປພາກ ປະມານ 3-4 ອັນນ່າ ອັນກິໂລແມັດບໍ ໝ່ອງພຸ້ນແຫຼະ ຍ່າງເລື້ອຍ. ບັດໄລຍະນີ້ບໍ່ໄດ້ຍ່າງ ເພາະວ່າໄປຫຼິ້ນນີ້ຫຼາຍ ເຈັບຫົວເຂົ່າຫຼາຍ. ແມ່ນ. ເປັນປິກເກີບອລນະ ປິກເກີບອລ ປິກເກີບອລ. ປິກເກີບອລ. ບັດນີ້ເຈົ້າຫຼິ້ນໄປແລ້ວຈະມ່ວນເດ້ແມ່ນບໍ່? ແມ່ນ. ມ່ວນໄປ. ກິນໂລດເດ້ ໂອ້ຍ ບໍ່ກິນກໍປະໄວ້ທີ່ເພິ່ນເດ້. ກິນຂະໜົມແລ້ວບໍ່? ໃຫ້ນາງຈັດການເອົາຊະ ຂ້ອຍຍອມລະ. ບັດຢູ່ບ້ານເຮົາ ບັດຢູ່ບ້ານພວກຂ້ອຍ ບາງເທື່ອມັນກໍອາເລີຈີນີ້ກໍພິລຶກຫັ້ນນະ. ແມ່ນ. ຢາກຈະຈັກມີຫຍັງກໍມີຫຍັງຊິ ຂ້າງນອກນີ້ເຮົາຕ້ອງໄດ້ລະວັງຫັ້ນນະ. ແມ່ນ. ໂອ້ ແທ້ລະ ພະຍາດຢູ່ໃສມັນກໍມີ. ຢູ່ໃສມັນກໍມີ ພຸ້ນກໍມີແນວໜຶ່ງ ຢູ່ນີ້ກໍມີແນວໜຶ່ງ. ແຕ່ວ່າເຮົາ ກໍເປັນແນວໜຶ່ງ ສ້າງຄວາມຕ້ານທານໃຫ້ມັນໄດ້ ບໍ່ເປັນຫຍັງກໍບໍ່ເປັນ. ຢູ່ບ້ານລະ ຢ້ານຫຼາຍກໍຕາຍ. ແມ່ນ. ຢ້ານກໍຕາຍ ແມ່ນ. ຄະລຳຫຼາຍກໍຢູ່ຍາກ. ໂອ້ຍ ອ້າຍເອີຍ ຍ້ອນໆ ຊິຄະລຳຫຼາຍປານໃດກໍຕາຍ ບໍ່ຄະລຳກໍຕາຍ. ແມ່ນ. ອັນໃດກິນພໍດີພໍງາມ. ແມ່ນ. ຢູ່ພໍດີພໍງາມ. ແມ່ນ. ເນຍ ໄປໄດ້ກໍໄປ. ຢ້ານເຂົາຫຼາຍກໍບໍ່ໄດ້ມາເຫັນເດ້. ຄິດວ່າມັນມາຖາມຫຼາຍ ເຮົາກໍລົບໄປ ເຮົາກໍເປັນຈັ່ງໃດ ເຈົ້າເມືອກ່ອນຂ້ອຍແລ້ວ ເຈົ້າຈະທ້າຂ້ອຍເດ້. ເຈມ ເຈົ້າຈະທ້າຂ້ອຍເດ້ ເຈມ ເຂົາບໍ່ຈັບຂ້ອຍເດ້. ເຈົ້າຢ່າໄປທ້າຂ້ອຍເດ້. ໂອ້ຍ ຈັບບໍ່ໄດ້ດອກ ກູມາເອົາ ກູໜີໝົດແລ້ວນີ້. ບໍ່ໄດ້ ມັນມາເອົານີ້ ກຸບດຽວກັນນີ້. ເຮົາບໍ່ຈັກຊິນັ້ນນີ້ນະ ເຮົາບໍ່ຈັກຊິຕອບ. ມື້ໃດຊິກັບແທ້? ອັນ ຂອງຂ້ອຍຫວາ? ວັນທີ 29 ແລ້ວຂ້ອຍຊິໄປກຸງເທບ ອັນນ່າ 2 ອາທິດ. ແນ່ ພວກຂ້ອຍກໍຊິໄປ 3 ມື້. ໄປ 3 ມື້ ໄປໃສ ກຸງເທບຫວາ? ຢູ່ໃນແຖວພະລາຊະວັງ ແຖວສະໜາມຫຼວງແຫຼະ. ເອີ ໄປຍ່າງ ໄປຍ່າງເນາະ. ຊິໄປຢາມຫໍພະແກ້ວແດ່. ເຮົາເປັນຄົນລາວຄົນໜຶ່ງ ຂີ້ລ້າຍເຮົາກໍໄດ້ໄປເບິ່ງມໍລະດົກເຮົາແຕ່. ໄດ້ ໄປຍ່າງແລ້ວບັດນີ້ໄປອັນນ່າ ພະແກ້ວນີ້ລະ ຂ້ອຍຢາກເວົ້າຢູ່. ເຂົາວ່າຄົນລາວນີ້ນະ ເວົ້າໂລເລບໍ ອັນນັ້ນບໍ່ແມ່ນຂອງແທ້ ວ່າຊັ້ນ ຂອງປອມວ່າຊັ້ນເດ້. ຂອງແທ້ມັນເອົາໃສ່ໂສ້ໄວ້. ເວົ້າຊື່ໆ. ຂ້ອຍວ່າໃຜຊິເອົາໄປໃສ່ໂສ້ໄວ້ຈັ່ງໃດເນາະ. ພະເນາະ ປະໄວ້ໃສກໍຢູ່ຫັ້ນ. ຄັນພະແກ້ວເກັ່ງນະ ເພິ່ນຍັງບໍ່ເຫາະມາໂລດ ແມ່ນບໍ່? ນັ້ນແຫຼະ ນັ້ນແຫຼະ. ໂສ້ກໍຊິໄປຄ້າຫຍັງ? ລາວນີ້ກໍພາກັນ ສຶກສາເນາະ ພາໄປເບິ່ງສຶກສາ. ຂອງນັ້ນນະ ຂອງແທ້ນະ ເຂົາກໍມາບູຊາຢູ່ແລ້ວ ເຂົາບູຊາ. ໄປໄດ້ກໍໄປ ແຕ່ວ່າໄປເລາະອັນ shopping mall ໄປກິນເຂົ້າຢູ່ອັນນັ້ນນະ ໄປເລາະຢູ່ຫັ້ນ ຢູ່ ສະໜາມຫຼວງພະແກ້ວ ຄົນຫຼາຍ. ຄັນຍາມຮ້ອນກໍຮ້ອນອີ່ຫຼີເດ້. ຮ້ອນ. ເອົາທົວມາລົງຫັ້ນ. ເອົາທົວມາລົງ. ເຂົາຍັງບໍ່ທັນໄດ້ໂຮງແຮມເທື່ອໃດລະ. ຍັງບໍ່ໄດ້ຫວາ? ຍັງ. ໂອ້ ຈັ່ງຊີ້ ອັນນ່າ ໃນອັນນັ້ນເລີຍ ບໍ່ຍາກດອກ. ຢູ່ແຖວສະໜາມຫຼວງນະ. ບໍ່ຍາກ. ເອີ ບໍ່ຍາກດອກ ມີລົດຟອກລົດໄຟອີກ. ເອີ ເຂົາບໍ່ຄ່ອຍຂີ່ແຕ່ລົດໄຟລະໄປ. ຂີ່ບໍ່ເປັນດອກ ເບິ່ງຫຍຸ້ງໆ. ໂອ້ຍ ຂີ່ລົດໄຟ ແລ້ວເຈົ້າຢາກໄປຈອດຢູ່ໃສກໍແຕ່ລະບ່ອນ ແຕ່ລະບ່ອນ ແລ້ວເຈົ້າໄປເບິ່ງຢູ່ນີ້ ແລ້ວເຈົ້າໄປກິນເຂົ້າ ແລ້ວກໍໄປ shopping mall ມັນນະ ແລ້ວກໍຍ່າງໄປແອເຢັນ ຫຍັງເລາະເບິ່ງ ແລ້ວກໍອັນນີ້ ແລ້ວກໍເມືອນະ. ຄົນຕ່າງປະເທດນັ້ນຫຼາຍຫຼາຍ. ວ່າດັ່ງນີ້ ຝ່າຍເປໂຕກັບໂຢຮັນກຳລັງຂຶ້ນໄປບໍລິເວນພະວິຫານ ເພື່ອໄປອ້ອນວອນໃນເວລາ 9 ໂມງ ແລ້ວມີຊາຍຄົນໜຶ່ງເປັນງ່ອຍ ຕັ້ງແຕ່ຢູ່ທ້ອງແມ່ມາ. ເຂົາເຄີຍເອົາຊາຍຜູ້ນີ້ມາວາງໄວ້ທີ່ຮິມປະຕູບໍລິເວນພະວິຫານ ເຊິ່ງປະຕູມີຊື່ວ່າປະຕູງາມ ເພື່ອໃຫ້ລາວຂໍທານນຳຄົນທີ່ເຂົ້າໄປໃນບໍລິເວນພະວິຫານ. ວ່າຊິອະທິບາຍໄປແຕ່ລະຂໍ້ ເລື່ອງມັນເປັນຊີ້ ຜູ້ນີ້ເປໂຕກັບໂຢຮັນກຳລັງຊິໄປອ້ອນວອນໃນພະວິຫານ ໄດ້ໄປພົບກັບຊາຍງ່ອຍຜູ້ໜຶ່ງ ບ່ອນທາງເຂົ້າປະຕູຫັ້ນນະ ເຂົ້າໄປໄວ້ທຸກມື້ຢູ່ຫັ້ນນະ ເພື່ອວ່າຫຍັງ? ເພື່ອຈະໄດ້ໄປຂໍທານ. ນັ້ນລາວກໍນັ່ງຂໍທານຢູ່ຫັ້ນ ແຕ່ເມື່ອເປໂຕ ພາກເປໂຕຈະບາງບາງແທ້ນີ້ ເປີດກໍໄດ້ ກັບໂຢຮັນເຂົ້າໄປໃນບໍລິເວນພະວິຫານ ລາວກໍຂໍທານ ຂໍແລ້ວບັດນີ້ ໄປແລ້ວນີ້ ຝ່າຍເປໂຕກັບໂຢຮັນກໍຫຼຽວໜ້າເບິ່ງ ແລະ ຄົນນັ້ນກໍເບິ່ງ ຕ່າງຄົນຕ່າງເບິ່ງກັນບັດນີ້ ນຶກວ່າຈະໄດ້ຮັບສິ່ງໃດສິ່ງໜຶ່ງຈາກເປໂຕກັບໂຢຮັນ. ສະນັ້ນເປໂຕລະເວົ້າວ່າຈັ່ງຊີ້ບັດນີ້ ເງິນ ແລະ ຄຳເຮົາບໍ່ມີ ແຕ່ອັນທີ່ເຮົາມີຢູ່ນັ້ນເຮົາກໍໃຫ້ແກ່ເຈົ້າ. ປົກກະຕິແລ້ວຄົນຂໍທານຂໍເງິນ ຂໍການກິນ ອາຫານຕ່າງໆ ແຕ່ວ່າຜູ້ນີ້ເພິ່ນບອກວ່າເງິນ ແລະ ຄຳເຮົາບໍ່ມີ ແຕ່ສິ່ງທີ່ເຮົາມີເຮົາຈະໃຫ້ແກ່ເຈົ້າ ຄືໃນພະນາມແຫ່ງພະເຢຊູຄຣິດໄທນາຊາເຣັດ ເຈົ້າຈົ່ງລຸກຍ່າງໄດ້. ເອເມນເນາະ. ລາວຂໍເງິນ ລາວເປັນອັນນ່າ ເປັນລອຍມາຕັ້ງແຕ່ເກີດ ຍ່າງບໍ່ເຄີຍຍ່າງໄດ້ ແຕ່ມື້ນີ້ມາຂໍເງິນ ແຕ່ຜູ້ນີ້ບອກວ່າ ຂ້ອຍຊິເອົາບໍ່ເງິນໃຫ້ເຈົ້າ ເວົ້າງ່າຍນະ ແຕ່ຂ້ອຍຊິໃຫ້ເຈົ້າຍ່າງໄດ້. ແລ້ວລາວກໍ ພ້ອມກັນນັ້ນຫັ້ນນະ ເປໂຕບໍ່ແມ່ນປະໃຫ້ລາວຍ່າງເດ້ ດຶງມືລາວ ຊ່ອຍລາວຍົກຂຶ້ນ ລາວກໍຍ່າງໄດ້ທັນທີ. ເມື່ອລາວຍ່າງໄດ້ແລ້ວ ດີໃຈຫຼາຍເດ້ ບໍ່ເຄີຍຍ່າງຈັກເທື່ອ ແລ່ນໄປແລ່ນມາ ເນຍ ທັງເຕັ້ນລຳຮ້ອງເພງສັນລະເສີນພະເຈົ້າ ສັນລະເສີນພະເຈົ້າ ສັນລະເສີນພະເຈົ້າ. ບັດນີ້ຜູ້ນີ້ດີໃຈ ບັດນີ້ຝ່າຍເຈົ້າໜ້າທີ່ ອ້າວ ໝໍນີ້ແມ່ນໃຜຄືມາເກັ່ງແທ້ ຈັບເປໂຕກັບໂຢຮັນ. ແທນທີ່ຈະດີໃຈ ເປໂຕກັບໂຢຮັນຍ່າງ ອັນ ພວກຄົນຂາລອຍຍ່າງໄດ້ຫັ້ນນະ ເພາະວ່າເປັນຫຍັງ? ພວກເຈົ້າໜ້າທີ່ເຂົາເຮັດບໍ່ໄດ້ ແຕ່ຜູ້ນີ້ເຮັດໄດ້ ກໍເລີຍຈັບໄປຂັງຄຸກ. ນີ້ ເວລາເຂົ້າໄປຂັງຄຸກ ລາວອ່ານໄວໆໜຶ່ງເນາະ ໃນຂະນະທີ່ຢູ່ໃນຄຸກບັດນີ້ ພວກນີ້ກໍບໍ່ໄດ້ໂສກໄດ້ເສົ້າເຫງົາໃຈຫຍັງ ພາກັນຮ້ອງເພງສັນລະເສີນພະເຈົ້າຢູ່. ແຕ່ໃນເວລາກາງຄືນມີເທວະດາມາໄຂກະແຈອອກ ໃຫ້ສອງຄົນນີ້ອອກມາ. ເມື່ອລາວອອກມາແລ້ວ ບັດນີ້ນະ ຕື່ນເຊົ້າມາເຂົາບັດວ່າ ໂອເຄ ເອົາສອງຄົນອອກມາ ເອົາມາສືບສວນອີກ. ເຂົາໄປນຳເບິ່ງເຮົາສອງຄົນຢູ່ຄຸກມື້ນີ້ ໄປຫາ ອ້າວ ລາວບໍ່ຢູ່ຄຸກລາວສອງຄົນຫັ້ນນະ ພຸ້ນ ກຳລັງເທດຢູ່ໂບດພຸ້ນ. ຫາຍຕົວແລ້ວເນາະ ມາຢູ່ໂບດພຸ້ນ. ອ້າວ ເຮົາໄດ້ຈັ່ງໃດເຮົາຂັງຄຸກໄວ້ນະ. ນັ້ນຄືລິດອຳນາດຂອງພະເຈົ້າ. ດັ່ງນັ້ນ ຕໍ່ມານີ້ ເປໂຕ ໂຢຮັນ ເປໂຕຍັງເວົ້າວ່າຊີ້ ຕອນນີ້ຂໍ້ສຳຄັນເດ້ ທ່ານທັງຫຼາຍກັບພົນລະເມືອງຂອງອິດສະຣາເອນ ຊາບກັນວ່າ ເວົ້າໃຫ້ຟັງເດ້ ໃນພະນາມຂອງພະເຢຊູຄຣິດໄທນາຊາເຣັດ ທີ່ທ່ານທັງຫຼາຍໄດ້ຕອກຕຶງໄວ້ທີ່ໄມ້ກາງແຂນ ທີ່ພະເຈົ້າໄດ້ຊົງບັນດານໃຫ້ຄືນມາແລ້ວນັ້ນ ດ້ວຍພະອົງນັ້ນແຫຼະ ຜູ້ນີ້ຈຶ່ງເປັນປົກກະຕິຍ່າງໄດ້ ບໍ່ແມ່ນເຮົາເຮັດ ແຕ່ແມ່ນພະນາມຂອງພະເຢຊູ ບໍ່ເຮັດ ແມ່ນນະ. ດັ່ງນັ້ນ ເປໂຕ ໂຢຮັນຈຶ່ງເວົ້າຕໍ່ວ່າ ຂໍ້ນີ້ສຳຄັນເດີ ຂໍ້ນີ້ສຳຄັນ ບົດ 4 ຂໍ້ 12 ນະ ໄດ້ວ່າ ໃນຜູ້ອື່ນ ໃນໂລກນີ້ນະ ຄວາມລອດພົ້ນບໍ່ມີ ດ້ວຍວ່າບໍ່ມີນາມຊື່ໃດໃນໃຕ້ຟ້າຈະຊົງປະທານແກ່ມະນຸດ ເພື່ອໃຫ້ພົ້ນຈາກສິ່ງເຫຼົ່ານີ້ໄດ້. ຕອນນີ້ເປໂຕບອກຢ່າງແຈ້ງວ່າ ຊິເປັນໃຜກໍຕາມ ຄະນະໃດກໍຕາມ ສາສະໜາໃດກໍຕາມ ບໍ່ມີຄວາມລອດພົ້ນໄດ້ ນອກຈາກຜູ້ນີ້ຈຶ່ງຈະມີຄວາມລອດພົ້ນ. ສະນັ້ນເປໂຕ ໂຢຮັນເວົ້າດ້ວຍໃຈກ້າ. ດັ່ງນັ້ນ ເມື່ອເປັນດັ່ງນັ້ນແລ້ວ ພວກເຈົ້າໜ້າທີ່ກໍຍິ່ງແຮງບໍ່ດີໃຈ. ມັນກໍບໍ່ແຕກຕ່າງຫຍັງກັບເວລານີ້ ເວລາທີ່ເຮົາກຳລັງເຮັດວຽກພະເຈົ້າຢູ່ນີ້ນະ ເຮົາກຳລັງເຮັດດີ ເຮົາກຳລັງຊ່ອຍຄົນ ແລ້ວມີບາງຄົນເຂົາເຈົ້າບໍ່ດີໃຈ ພະຍາຍາມຊອກເອົາເລື່ອງເອົາລາວພວກເຮົາ. ດັ່ງນັ້ນ ຂອງສິ່ງນີ້ຫັ້ນນະ ພີ່ນ້ອງຢ່າສູ່ແປກປະຫຼາດ. ມັນບໍ່ແມ່ນເກີດແຕ່ມື້ນີ້ ມັນເກີດມາແຕ່ພະຄຳພີເດີມ ພະຄຳພີຢູ່ແລ້ວ. ດັ່ງນັ້ນ ການທີ່ເຮົາເຮັດດີນະ ພີ່ນ້ອງເອີຍ ບໍ່ໝາຍຄວາມວ່າທຸກຄົນຍິນດີນຳເຮົາໃດ໋ ຜູ້ອິດສາກໍມີ. ໃຫ້ເຮົາເຂົ້າໃຈວ່າການເຮັດດີ ເຮົາເຮັດດີຕໍ່ໄປ ເພິ່ນອິດສາກໍຢ່າ ເຮົາເຮັດດີຕໍ່ໄປ ເພາະວ່າອາຈານເປໂຕໄດ້ບອກວ່າ ໃນຜູ້ອື່ນໃນຄວາມລອດພົ້ນບໍ່ມີອີກແລ້ວ ນອກຈາກພະເຢຊູ. ດັ່ງນັ້ນແຫຼະ ຕໍ່ຈາກນີ້ມາແລ້ວ ຈຶ່ງມີຄຣິສຕຽນເພີ່ມຂຶ້ນບັກຫຼາຍຄົນ ໃນມື້ດຽວກັນຫັ້ນນະ ເພີ່ມ 5,000 ຄົນໃນເວລານັ້ນນະ ຄຣິສຕຽນຫຼາຍຄົນ ແລະ ເຂົາເຈົ້າເຕັມໄປດ້ວຍພະວິນຍານ. ເວລານັ້ນ ເວລາເຂົາໄດ້ຮັບພະວິນຍານ ຄຣິສຕຽນເພີ່ມຂຶ້ນຫຼາຍ ທຸກຄົນຮັກແພງກັນ ເປັນອ້າຍເປັນນ້ອງກັນ. ກໍໃນພະທຳກິດຈະການບົດທີ 5 ໄດ້ເວົ້າຕໍ່ໄປວ່າ ພວກນີ້ນະກໍກັບຄືນໄປບ້ານໄປເຮືອນ ໄປຂາຍຊັບສິ່ງຂອງທຸກຢ່າງ ແລ້ວມາເປັນຂອງກາງໃຫ້ສະເໝີກັນ. ພວກເຮົານີ້ຊິບໍ່ມີຜູ້ໃດທຸກ ບໍ່ມີຜູ້ໃດຮັ່ງ ຊິໃຫ້ສະເໝີກັນ. ແຕ່ວ່າມີຄຣິສຕຽນໃໝ່ພວກໜຶ່ງ ຊື່ອານາເນຍກັບນາງຊາຟີຣາ. ຮູ້ເລື່ອງຈິງເລື່ອງນີ້ເນາະ. ສອງຜົວເມຍນີ້ກໍລາວວ່າຢາກໄດ້ນາເດ້ ຢາກໄດ້ນາເດ້ ເພາະວ່າຜູ້ອື່ນກໍຂາຍໝົດແລ້ວນີ້ ຍັງເຮົາບໍ່ໄດ້ຂາຍເດ້ ກໍເລີຍຢາກໄດ້ນາ ກໍເລີຍກັບໄປບ້ານໄປຂາຍດິນໄຮ່ດິນນາຄືພວກເຈົ້າຊີ້ແຫຼະ. ເມື່ອເວລາຂາຍແລ້ວ ພັດເອົາເງິນສ່ຽງໄວ້ບ້ານເຄິ່ງໜຶ່ງ ແລະ ເອົາເງິນໄປໃຫ້ອາຈານຢູ່ໂບດເຄິ່ງໜຶ່ງ ໄປວາງບ່ອນຕີນອາຈານ ແລະ ອາຈານເອີຍ ຂ້ານ້ອຍໄດ້ຂາຍດິນຂ້ານ້ອຍແລ້ວ ຂ້ານ້ອຍຂໍຖວາຍເດີ ໃຫ້ແບ່ງປັນໃຫ້ໝົດສູ່ຄົນໃຫ້ຂ້ານ້ອຍແດ່. ອາຈານເປໂຕກໍເລີຍຖາມວ່າ ເງິນທັງໝົດເຈົ້າຂາຍໄດ້ເທົ່າໃດ? ຜູ້ນີ້ພັດຂີ້ຕົວະ ໝົດໄດ້ເທົ່ານີ້ແຫຼະ ເງິນຂ້ານ້ອຍຂາຍຫັ້ນນະ. ເປໂຕກໍບອກວ່າ ເອົ້າ ກ່ອນໜ້າເຈົ້າຂາຍນີ້ ດິນກໍແມ່ນດິນເຈົ້າ ຫຼັງຈາກເຈົ້າຂາຍແລ້ວ ເງິນກໍແມ່ນເງິນເຈົ້າ ເຈົ້າອີ່ຕົວະເຮັດຫຍັງຫັ້ນນະ? ບໍ່ ຂ້ານ້ອຍບໍ່ຕົວະ. ບໍ່ພໍເວົ້າສ່ຳນີ້ນະ ລົ້ມລົງຕາຍໂລດ ລົ້ມລົງຕາຍ. ເພາະວ່າຫຍັງ? ຕົວະຕໍ່ພະວິນຍານບໍລິສຸດ. ນັ້ນນະ ແລ້ວບັດນີ້ ອ້າວ ຜູ້ຜົວຢູ່ບ້ານເດ້ ຜູ້ເມຍຢູ່ບ້ານບັດນີ້ ຜູ້ຜົວໄປຕາຍແລ້ວເດ້ນີ້ ຜູ້ເມຍຢູ່ບ້ານ ແລ້ວກໍຜົວນີ້ໄປໂບດຄືເຫິງແທ້ 3 ຊົ່ວໂມງແລ້ວບໍ່ມາເທື່ອ ກໍເລີຍນຳໄປ. ພໍດີເຂົ້າປະຕູມາ ອາຈານເປໂຕກໍຖາມ ນີ້ຄືວ່າ ສອງຜົວເມຍພວກເຈົ້າໄປຂາຍໄດ້ເງິນຫຼາຍປານໃດ? ໄດ້ທໍ່ຜົວຂ້ານ້ອຍເອົາມາຫັ້ນແຫຼະ. ເອົ້າ ເຈົ້າຄືເວົ້າຈັ່ງຊັ້ນ? ຄັນເຈົ້າຂີ້ຕົວະນີ້ ຜົວເຈົ້າກໍຫ້າມໄປຖິ້ມນີ້ ເຈົ້າກໍຊິຫ້າມໄປຖິ້ມຄືກັນເດ້. ບໍ່ ຂ້ານ້ອຍບໍ່ຕົວະ ລົ້ມຕຶງຕາຍທັນທີໂລດ. ບໍ່ໝາຍຄວາມວ່າພະເຈົ້າໂຫດຮ້າຍ. ພະເຈົ້າຈະບອກວ່າ ບໍ່ມີໃຜຕົວະພະເຈົ້າໄດ້. ເວລານີ້ເຮົາເວົ້າກັນວ່າ ອາຈານໃດກໍຕາມ ຄຣິສຕຽນຜູ້ໃດກໍຕາມ ຕົວະຕໍ່ພະເຈົ້າຫັ້ນນະ ມື້ໃດມື້ໜຶ່ງຈະຖືກເປີດເຜີຍ. ສະນັ້ນ ບົດຮຽນຕອນບ່າຍມື້ນີ້ນັ້ນ ເລົ້າໂລມໃຈພວກເຮົາວ່າ ການທີ່ພວກເຮົາເຮັດດີ ພວກເຮົາຢ່າເຊົາໃນການເຮັດດີ ໃຫ້ເຮັດຕໍ່ໄປ. ເພິ່ນບໍ່ຍິນດີກັບເຮົາກໍຢ່າ ເພິ່ນຖ້າຈັບເຮົາກໍຢ່າ ແຕ່ມື້ໜຶ່ງເພິ່ນຊິເຂົ້າໃຈ ແລະ ມື້ໜຶ່ງເພິ່ນນັ້ນແຫຼະຈະເສຍໃຈ ຈະມາຂໍໂທດເຮົານຳຫຼັງ. ເພາະມື້ນີ້ເພິ່ນບໍ່ເຂົ້າໃຈ. ສະນັ້ນ ພວກ high priest ພວກນີ້ນະ ພວກຟາຣິຊາຍພວກນີ້ນະ ສຸດທ້າຍເຂົາເຈົ້າກໍເສຍໃຈ. ດັ່ງນັ້ນໃຫ້ພວກເຮົາວ່າ ໃນຜູ້ອື່ນໃນໂລກນີ້ນະ ໃຜກໍຕາມ ພະໃດກໍຕາມ ຈະພາພວກເຮົາຂຶ້ນສະຫວັນບໍ່ໄດ້ ນອກຈາກພະເຢຊູເທົ່ານັ້ນ. ຢາກເລົ່າລວມໃຈພີ່ນ້ອງວ່າ ການທີ່ພວກເຮົາເຮັດນີ້ ໃຫ້ເຮັດດີຕໍ່ໄປ. ເຮົາເປັນສາວົກຂອງພະເຢຊູ. ມື້ນັ້ນອາຈານພົມພັນກໍໄດ້ບອກພີ່ນ້ອງວ່າ ໃນລະຫວ່າງສາວົກນີ້ ສາວົກແມ່ນຫຍັງແດ່ ພີ່ນ້ອງຈື່ໄດ້ບໍ່? ຄຳວ່າສາວົກ ກໍສາມຢ່າງນີ້ ສາມຢ່າງ ເປັນຜູ້ຮຽນຮູ້ ເປັນຜູ້ຕິດຕາມ ແລະ ເປັນຜູ້ປະຕິບັດ ປະ ຕິບັດນຳໃຊ້. ແຕ່ເວລານີ້ຫຼາຍຄົນ ຮວມທັງສາສະໜາອື່ນນຳກໍຄືກັນ ເຂົາເຈົ້າຮຽນຮູ້ຢູ່ ຕິດຕາມຢູ່ ແຕ່ວ່າປະຕິບັດນີ້ບໍ່ໄດ້. ຄຣິສຕຽນກໍຄາບ່ອນນີ້ ບ່ອນປະຕິບັດ. ດັ່ງນັ້ນນະ ທີ່ຈະຮ້ອງວ່າສາວົກໄດ້ ຕ້ອງມີສາມຢ່າງໃນ ຮຽນຮູ້ ໄປໃສກໍຮຽນຮູ້ ແລ້ວກໍຕິດຕາມພະຄຳພີ ຕິດຕາມພະເຢຊູ ແລະ ປະຕິບັດ ນີ້ຈຶ່ງຮ້ອງວ່າເປັນສາວົກໄດ້. ທຸກຄົນດຽວນີ້ກຳລັງຂາດການປະຕິບັດ. ຄວາມເຊື່ອມີ ແຕ່ການປະຕິບັດບໍ່ພໍ ແມ່ນບໍ່? ດັ່ງນັ້ນຈຶ່ງຂໍຝາກພະຄຳພີຕອນນີ້ໄວ້ກັບພີ່ນ້ອງວ່າ ໃນການເຮັດດີ ພວກເຮົາຈະມີຜູ້ບໍ່ຍິນດີກັບເຮົາ, ແຕ່ເຮົາຢ່າທໍ້ໃຈ, ເພາະວ່າຄັນຖ້າເຮົາເຮັດດີ ແລ້ວຜູ້ອື່ນຍ້ອງເຮົາ ຕົບມືໃຫ້ເຮົາ ເຮົາຊິຂຶ້ນໂພດ, ເຮົາຊິດີໃຈໂພດ. ຄັນຖ້າມີຜູ້ຕິ ຜູ້ຊອມເອົາເລື່ອງເຮົານະ ຂອບຄຸນພະເຈົ້າ, ນັ້ນຄືພະເຈົ້າເຕືອນເຮົາໄວ້ວ່າ ໃຫ້ເຮົາລະມັດລະວັງໂຕເນາະ. ທ່ານອາຈານຊິອ້ອນວອນອວຍພອນພວກເຈົ້າເດີ. ໂດຍ ກົ້ມຫົວຫຼັບຕາອ້ອນວອນນຳກັນ. ພະເຈົ້າພະບິດາ, ທັງສອງຜົວເມຍນີ້ເປັນສາວົກຂອງພະອົງເຈົ້າ, ເປັນຜູ້ເຊື່ອພະນາມຂອງພະອົງເຈົ້າ ແລະ ພວກເຂົາເຈົ້າໄດ້ເຊື້ອເຊີນຂ້ານ້ອຍມາຜູ້ເປັນຂ້າທາດຂອງພະອົງເຈົ້າ ແລະ ຍາດຕິພີ່ນ້ອງພວກຂ້ານ້ອຍມາທີ່ນີ້ ເພື່ອມາສັງສັນສາມັກຄີທຳເຊິ່ງກັນແລະກັນ. ຂ້ານ້ອຍຂໍພະອົງເຈົ້າຊົງອວຍພະພອນທັງສອງຜົວເມຍນີ້ ໃຫ້ເປັນຜົວແກ້ວເມຍທິບ ຜົວຍິບເມຍແຊວ, ໃຫ້ເປັນຜົວເມຍທີ່ຮັກພະອົງເຈົ້າ, ມີການເສຍສະຫຼະ. ຢ່າໃຫ້ພວກເຂົາເຈົ້າເຮັດຄືອານາເນຍກັບຊາຟາຣີ ທີ່ໄປຂາຍເຄື່ອງແລ້ວ ວ່າເອົາມາຖວາຍແກ່ພະເຈົ້າໝົດ. ໂອ້ ຂ້າແຕ່ພະເຈົ້າ, ຂໍໃຫ້ທັງສອງຄົນນີ້ເປັນຄົນສັດຊື່ໃນພະນາມຂອງພະເຈົ້າ. ຂໍໃຫ້ເຈົ້າປົກປ້ອງຄຸ້ມຄອງພວກເຂົາເຈົ້າຈາກໂລກໄພໄຂ້ເຈັບ, ຈາກມານຮ້າຍຊາຕານຕ່າງໆເທີນ. ອວຍພອນຊະດິນຕອນນີ້, ດິນຕອນນີ້ຖ້າຜູ້ໃດເຂົ້າມາທີ່ນີ້ ກໍໃຫ້ມີໂອກາດຮູ້ຈັກພະນາມຂອງພະເຈົ້າ. ອວຍພອນໃຫ້ພວກເຂົາເຈົ້າຮູ້ຈັກທາງແຫ່ງຄວາມລອດພົ້ນດ້ວຍ, ເໝືອນຄົນທັງຫຼາຍທີ່ກຳລັງລໍຖ້າເປໂຕນັ້ນແຫຼະ. ຂ້ານ້ອຍຈຶ່ງຂໍມອບທັງສອງຜົວເມຍ ແລະ ແຜ່ນດິນຕອນນີ້ໄວ້ກັບພະອົງເຈົ້າໃນພະນາມຂອງພະເຢຊູຄຣິສເຈົ້າ. ອາເມນ ອາເມນ. ເຈົ້າອວຍພອນ ເຈົ້າອວຍພອນເດີ. ດີໃຈຄັບ. ໂອເຄ ເຈົ້າ ແຕ່ວ່າພວນກໍຄົນເອົາໄວ້ທີ່ບໍ່ແມ່ນປຶ້ມນີ້ນະ ເພິ່ນວ່າປຶ້ມມີຢູ່ເຮືອນໃຜຫຼາຍນີ້ນະ ຢູ່ເຮືອນນີ້ມີຕື່ມຂຶ້ນເດ້ ເຮືອນ. ປີໜ້ານີ້ມີໄດ້ຕື່ມເດ້ເຮືອນ. ມີຕື່ມ. ພະຄຳພີນີ້ບໍ່ເປັນຄຸນຄ່າສຳລັບທີ່ຜູ້ບໍ່ເຊື່ອ. ຜູ້ທີ່ເຊື່ອນີ້ມີຄຸນຄ່າຫຼາຍ. ແຕ່ກ່ອນໜ້າຂ້ອຍບໍ່ເຊື່ອ ຂ້ອຍເອົາໄປຈິ້ມສູບຢາໃຫ້ກັນ. ໂອ້ ແຕ່ຫຼັງຈາກນັ້ນແລ້ວ ບັດນີ້ ໂອ້ ມີຄຸນຄ່າຫຼາຍ. ແມ່ນ. ແຕ່ພວກເຮົາຜິດບ່ອນໜຶ່ງຕ່າງກັບອິດສະລາມ. ອິດສະລາມນີ້ນະ ເຈົ້າບອກຄຳພີໄວ້ຕ່ຳກວ່າຫົວໃຈ ເຂົາໄວ້ສູງ. ເຮົານີ້ໄວ້ໝົດທຸກບ່ອນ ເພາະເຂົາຖືວ່າແບບອັນນະ ໃບລານ ໃບລານເພິ່ນຈະບໍ່ໄວ້ຕ່ຳເດ້ ເພິ່ນຕ້ອງໄວ້ບ່ອນສູງໆ. ສະນັ້ນຄຣິສຕຽນນີ້ມັນກໍວ່າມີຈຸດອ່ອນຕອນນີ້ ແຕ່ເຮົາຖືວ່າ ໂອ້ຍ ເປັນເຈ້ຍເປັນປຶ້ມຊື່ໆ ເຮົາກໍເລີຍໄວ້ໝົດທຸກບ່ອນ. ແຕ່ອິດສະລາມເຂົາບໍ່ເຮັດ ເຂົາໄວ້ສູງໆ. ອັນນັ້ນກໍບໍ່ເປັນຫຍັງ ພວກເຮົາກໍຖືວ່າເປັນປຶ້ມກໍແມ່ນ ພະຄຳພີກໍແມ່ນ ແຕ່ວ່າພະຄຳພີອັນນັ້ນນະ ອັນນີ້ນະ ຄົນເປັນຄົນຂຽນ ແຕ່ວ່າບັນດານໃຈຈາກພະເຈົ້າເດ້. ບັນດານຄືຄ້າຍໆກັບຫຍັງກໍເຂົາຮ້ອງຫຍັງເປັນດິກເຕຫັ້ນນະ. ພະເຈົ້າເປັນຜູ້ເວົ້າ ແລ້ວມະນຸດເປັນຜູ້ຂຽນຫັ້ນນະ ເປັນຄຳບັນດານໃຈ. ບັດນີ້ພະຄຳພີເຫຼັ້ມນີ້ຫັ້ນນະ ກັບພະຄຳພີເຫຼັ້ມເກົ່າ ສ່ອງກັນນະ ພິມລື່ນກັນນະ ຫຼືອອກມາລື່ນກັນນະ 400 ກວ່າປີ ແລ້ວມັນສອດຄ່ອງກັນເລີຍ ເນາະ. ເພາະວ່າພະຫຍັງ ເພາະວ່າພະເຈົ້າເປັນຜູ້ ພະເຈົ້າເປັນ author ເປັນເດ້ ເປັນຜູ້ສັ່ງໃຫ້ຂຽນນັ້ນນະ. 400 ກວ່າປີຂຽນຖືກເລື່ອງດຽວກັນ ແປກປະຫຼາດແທ້ໆ ອັດສະຈັນຫຼາຍ ເປັນເລື່ອງດຽວກັນ. ແລະ ສາວົກແຕ່ລະຄົນ ຖ້າພີ່ນ້ອງສຶກສາພະຄຳພີກ່ອນ ບາງເທື່ອມີມັດທາຍ ມາລາໂກ ລູກາ ໂຢຮັນເນາະ ໃນຫ້ອງວ່າພະກິດຕິຄຸນ ຫ້ອງວ່າ Gospel ຂຽນເລື່ອງດຽວກັນ ແຕ່ມີຄວາມເວົ້າຕ່າງກັນໜ້ອຍໜຶ່ງ. ເປັນຫຍັງຄ່ອຍຕ່າງ? ຄືສົມມຸດວ່າຊີ້ ມື້ນີ້ພວກເຮົາມາສວນ ມານີ້ນະ ໃຫ້ພວກເຮົາຂຽນເລື່ອງແຕ່ລະຄົນເບິ່ງດູ. ມື້ນີ້ພວກເຮົາໄປສວນກິນເຂົ້າຈັ່ງໃດ ພວກເຮົາຊິຂຽນເລື່ອງດຽວກັນໝົດ ແຕ່ວ່າຄຳເວົ້າຊິຕ່າງກັນ. ເຂົ້າໃຈບໍ່? ແມ່ນບໍ່? ເພາະວ່າການຈື່ຂອງແຕ່ລະຄົນມັນຈື່ຄົນລະໝ່ອງ. ການຈື່ ຫຼືວ່າສະໝອງຄົນເຮົາມັກບ່ອນໃດ ເນັ້ນໃສ່ບ່ອນໃດ. ຂ້ອຍມັກບ່ອນນີ້ ຂ້ອຍເນັ້ນໃສ່ບ່ອນນີ້ ແມ່ນບໍ່ລະ? ແລ້ວວິວຕາຂອງເຮົາເຫັນບ່ອນໃດນະ ເຮົາຕາເຫັນບ່ອນໃດ. ບາງຄົນຊິເນັ້ນໃສ່ມື້ນີ້ວ່າ ໂອເຄ ຫົນທາງມັນຍາກ. ບາງຄົນຊິເນັ້ນວ່າມື້ນີ້ ປີ້ງເປັດ ບາງຄົນກໍປີ້ງໄກ່ຫັ້ນນະ ມັນເລື່ອງດຽວກັນ. ກັບນັ້ນພະຄຳພີຍັງວ່າ ເມື່ອເວລາພີ່ນ້ອງຮຽນນະ ອັນນີ້ຮ້ອງວ່າເປັນຄົນສີ່ເຫຼັ້ມທຳອິດຫັ້ນນະ ມັດທາຍ ມາລາໂກ ລູກາ ໂຢຮັນຫັ້ນນະ ເພິ່ນຈຶ່ງເອົາຮຽງກັນໄວ້ ແຕ່ເພາະແຕ່ລະຄົນເວົ້າຕ່າງກັນໜ້ອຍໜຶ່ງ ແຕ່ເປັນເລື່ອງດຽວກັນ. ແຕ່ວ່າທ່ານໝໍລູກາ ເພິ່ນບໍ່ແບບທ່ານໝໍເດີ ເພາະເພິ່ນເປັນທ່ານໝໍເດ້ ທ່ານໝໍລູການະ. ສ່ວນຜູ້ອື່ນນີ້ເວົ້າຄ້າຍໆກັບຜູ້ອັນນ່າ ຕຶກປາ ເພາະເຂົາເຈົ້າມານັ່ງຫາປາເດ້. ສະນັ້ນພະຄຳພີນະມີຜູ້ຂຽນ ຜູ້ຕ່ຳສຸດ ແລະ ສູງສຸດຂຽນພະຄຳພີ ຈາກຜູ້ຫາປາ ຮອດທ່ານໝໍເປັນຜູ້ຂຽນພະຄຳພີ ເປັນຜູ້ບັນທຶກໄວ້ຫັ້ນນະ ນະ ຈຶ່ງວ່າມີຄວາມແຕກຕ່າງກັນນິດໜຶ່ງ. ອາຈານເປົາໂລເປັນທະນາຍຄວາມ ອາຈານເປົາໂລເປັນທະນາຍຄວາມ ເປັນຫຼາຍຢ່າງ. ອາຈານເປົາໂລເປັນທະນາຍຄວາມ ເປັນຢູ່ໃນສານ ອັນນ່າ ແຊນຮີດຣິນສູງສຸດຂອງພວກຢິວນີ້ນະ. ແລ້ວກໍອັນນ່າ ອາຈານເປົາໂລນີ້ມີຄຸນນະວຸດທິຫຼາຍເດ້ ນອກຈາກອັນນ່າ ເປັນອັນ ເພິ່ນມີຄວາມຮູ້ສູງ ອັນນ່າ ຈົບ ອັນນ່າ ສະໄໝແຕ່ກີ້ຈົບມະຫາໄລແຕ່ກີ້ ໂທ້ ແຕ່ກີ້ນີ້ຕ່າງກັນ. ໂອເຄ ອາຈານຂໍຝາກໄວ້ເທົ່ານີ້ເນາະ. ໂດຍ ຂອບໃຈ ໃຫ້ພີ່ນ້ອງ ຂອບໃຈອາຈານ ແລະ ຂອບໃຈໝົດທຸກຄົນ. ໂອ້ ກໍຈົດຈຳສິ່ງທີ່ຍິ່ງໃຫຍ່ແລ້ວເນາະ. ມັນເຮົາສຸກ ກິນມັນໄປນຳທາງ ເອົາໄປນຳທາງ. ໂອເຄ ນັ່ງໄປສະລະ ເບິ່ງເດີ. ອັນນັ້ນບິກຂ້ອຍເດ້ນະ ກໍຊອກຢູ່. ເອົ້າ ໃນກະເປົາຂ້ອຍ ຂອງຂ້ອຍ ຂອງຂ້ອຍຊອກແທ້ ຊອກວ່າ ໃນກະເປົາຂ້ອຍນີ້ ມາແລ້ວຊອກແທ້ຊອກ ມັກຫຼາຍວ່າຫັ້ນນະ ບິກມັກຫຼາຍ ມັກຫຼາຍແລ້ວ ບິກຫຼາຍກໍບໍ່ເອົາອີກເນາະ. ເພາະວ່າຂອງຂ້ອຍໄປໃສ ເຈົ້າມາຝາກກະເປົາຂ້ອຍ ແລ້ວເຈົ້າລືມ. ເອົາຄືນ ເອົາຄືນ ຂອງຂ້ອຍມັກແທ້ມັກວ່າ ກໍຊອກຂອງຂ້ອຍໄປໃສ. ຈັ່ງຊັ້ນແຫຼະ ຂອບໃຈຫຼາຍໆ ທີ່ມາລ້ຽງມາເກືອມາໃຫ້ເຫັນຊີວິດການເປັນຢູ່. ຂ້ານ້ອຍນີ້ເວົ້າແທ້ເຮັດແທ້ ຕົວຈິງແທ້. ບໍ່ ຄືອາຈານເພິ່ນແບ່ງປັນ ບໍ່ໄດ້ຕົວະມະນຸດ ແລ້ວກໍບໍ່ຕົວະພະເຈົ້າ ພະເຈົ້າກໍບໍ່ຕົວະຂ້ານ້ອຍ. ແມ່ນແຫຼະ ເພາະວ່າຄັນຊິເວົ້າລະ ອັນນ່າ ໂຕທີ່ແບບອາຈານເວົ້າເລື່ອງສອງຜົວເມຍນັ້ນ ກໍແມ່ນເງິນເຮົາເອງ ເຮົາໄປບວດ ເຮົາຢາກຖວາຍເທົ່າໃດເຮົາກໍຖວາຍ. ນອນຢູ່ນີ້ບໍ່? ນອນນີ້ນະ ນອນນີ້. ໂອເຄ ໂອເຄ ອັນນ່າ ຂໍຊິເອົາ ອາຈານຊິເອົານີ້ໃຫ້ ອັນນ່າ ອັນນີ້ແມ່ນເງິນໃບ 2 ໂດລາ ເຂົາເຈົ້າຖືວ່າເປັນເງິນຂວັນທອງ ເງິນຄ້ຳເງິນຄູນ. ແລ້ວຢູ່ອາເມລິກາກໍບໍ່ມີຫຼາຍ ຊັ້ນພໍ່ຊິໃຫ້ພວກລູກເອົາໄວ້ໃນກະເປົາໄວ້ ແລ້ວບໍ່ຈ່າຍ ບໍ່ຕ້ອງຈ່າຍເດີ ເປັນເງິນຂວັນທອງເດີ. ຄັນຖ້າບໍ່ຈ່າຍແລ້ວຊິເງິນກະເປົາຊິບໍ່ຂາດເງິນຈັກເທື່ອ ນີ້ນະເດີ ເປັນເງິນເອົາໄວ້ໃຫ້ລູກໄວ້ໃບໜຶ່ງ. ແລ້ວອັນນີ້ໃຫ້ລູກສາວໃບໜຶ່ງ ແລ້ວໃຫ້ຜູ້ນ້ອຍໆອັນໜຶ່ງເດີ ຜູ້ນ້ອຍກໍເອົາອັນໜຶ່ງເດີ ນີ້ເດີ ໃຫ້ຜູ້ນ້ອຍເດີ ນີ້ເດີ. ເອົານີ້ ເອົານີ້ໄວ້ ອັນນີ້ ໄດ້ໃຊ້ຈ່າຍກິນເດີ. ໃຊ້ຈ່າຍກິນ. ອາແມ່ນແດ່ ເວົ້ານຳເພິ່ນ ຈະຊິໄປວ່າອັນ ຈະຊິໄປວ່າຂອບໃຈອັນນີ້ໄດ໋ ອາແມ່ນໄດ໋. ຕໍ່ໄປນີ້ພວກເຈົ້າເປັນນັ້ນເດີ ພວກເຈົ້າເປັນ ເຈົ້າອວຍພອນ ພວກເຈົ້າ.